ນີ້ກະອາດຕະມາພາບກະໄດ້ນ້ອມນຳເອົາທຳມະ ໃນເລື່ອງສຳມາທິດຖິ ທີ່ໄດ້ກ່າວຂຶ້ນເປັນບາລີ ເປັນນິກເຂປະບົດເບື້ອງຕົ້ນວ່າ ສຳມາທິດຖິ ສະມາທານັງ ສັບພັງ ທຸກຂັງ ອຸປັດຈະຄຸງ. ຄວາມໝາຍກໍຄື ສະມາທານສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ພະພຸດທະເຈົ້າເພິ່ນຕັດພຸດທະພາສິດສັ້ນໆ ເພິ່ນວ່າ ສະມາທານສຳມາທິດຖິ ແລະ ຊິກ້າວລ່ວງທຸກທັງປວງໄດ້. ໄດ້ມາຍ້ອນກັບເບິ່ງເຮົາ ເຮົາສະມາທານແລ້ວບໍ່ ສຳມາທິດຖິນະ? ອັນນີ້ໜ້າຄິດເນາະ ຄຳເວົ້າສັ້ນໆຂອງພະສາສະດາຫັ້ນນະ. ຖ້າຊິມາຍ້ອນຖາມເຮົາກັບວ່າ ເຮັດຈັ່ງໃດຊິພົ້ນທຸກທັງປວງ? ເຮົາກໍຊິຕອບກັນໄປຕ່າງໆນານາເນາະ ປະຕິບັດທຳນີ້ແຫຼະ. ບາດນີ້ປະຕິບັດທຳມັນຄືຫຍັງ? ເຮົາມາທຳຄວາມເຫັນຫັ້ນນະ ຄວາມເຂົ້າໃຈ. ຄວາມໝາຍກໍຄືວ່າ ທຳຄວາມເຫັນໃຫ້ຖືກຕ້ອງຫັ້ນນະ ຈັ່ງຊິພົ້ນຈາກທຸກທັງປວງ. ຄວາມເຫັນນະ ເພິ່ນເອີ້ນວ່າທິດຖິ. ທິດຖິ ແປວ່າຄວາມເຫັນ ຄວາມເຂົ້າໃຈຂອງເຮົານະ. ຖ້າເຮົາເຂົ້າໃຈຜິດ ເພິ່ນເອີ້ນວ່າເປັນມິດສາທິດຖິ. ມິດສາແປວ່າຜິດ ທິດຖິແປວ່າເຫັນ. ເຮົາເຫັນຜິດຫັ້ນນະ. ຄັນເຫັນຜິດນີ້ຊິທຸກໂລດ ຄົນເຮົານີ້ນະ. ບໍ່ທັນໄດ້ກະທຳຫຍັງໃດ ພຽງແຕ່ມີຄວາມເຫັນຊື່ໆ ຍັງທຸກແລ້ວນະ. ນີ້ ເພິ່ນເອີ້ນວ່າເຫັນຜິດ ເພິ່ນເອີ້ນເປັນມິດສາທິດຖິ. ແລະບາດນີ້ຖ້າເຫັນຖືກເດ້ ເພິ່ນເອີ້ນວ່າເປັນສຳມາທິດຖິ. ສຳມາແປວ່າຖືກຕ້ອງ ທິດຖິແປວ່າຄວາມເຫັນ. ໂຕນີ້ລະອຽດອ່ອນທີ່ສຸດເລີຍ. ເຮົາຄວນຈະທຳຄວາມເຂົ້າໃຈໃຫ້ມັນຊັດເຈນ. ເພາະເຫດທີ່ພວກເຮົາເຫັນຜິດກັນ ແລະເຮົາຈຶ່ງໄດ້ກະທຳຜິດ. ເຫັນຈັ່ງໃດຈັ່ງວ່າເຫັນຜິດ? ເຫັນຜິດໄປຈາກທຳຫັ້ນແຫຼະ. ແມ້ແຕ່ຄຳວ່າທຳ ພວກເຮົາກໍຍັງເຫັນຜິດແລ້ວ. ທຳ ຫຼືວ່າທຳມະ ພວກເຮົາຍັງເຂົ້າໃຈຜິດກັນຢູ່ ເຫັນຜິດກັນຢູ່. ຜິດຈາກຫຍັງ? ຈາກຄວາມເປັນຈິງ. ເຫັນຜິດຈາກຄວາມເປັນຈິງເລີຍຫັ້ນນະ. ຄວາມເປັນຈິງເນື້ອແທ້ຂອງທຳຄືຫຍັງ? ທຳມະນີ້ມີຊື່ຕົງໂຕຢູ່ແລ້ວ ບໍ່ຕ້ອງແປກໍໄດ້ ທຳມະ. ສ່ວນຫຼາຍເຮົາເຂົ້າໃຈທຳມະວ່າເປັນສິ່ງທີ່ດີງາມ ເປັນສິ່ງທີ່ດີໆຫັ້ນລະ ຄືທຳມະ ຄວາມເຂົ້າໃຈຂອງເຮົາຫັ້ນນະ. ກໍສະແດງວ່າເຮົາເຫັນໃນມຸມແຄບ ໃນມຸມໃດມຸມໜຶ່ງຫັ້ນນະ ຄືບໍ່ໄດ້ເຫັນລວມເລີຍຄຳວ່າທຳມະຫັ້ນນະ. ນັ້ນແຫຼະ ຫຼືວ່າເຫັນຜິດໄປກວ່າຫັ້ນອີກ ຄືເຫັນທຳມະເປັນສິ່ງສັກສິດ ເປັນໝ່ອງກາບໄຫວ້ຊື່ໆຫັ້ນນະ ສັກສິດ. ເຫັນບໍ່? ນີ້ຄືເຫັນຜິດເລີຍ. ໄດ້ຈັ່ງວ່າຜິດ? ເພາະວ່າຄຳວ່າທຳມະແທ້ໆນະ ເພິ່ນໃຫ້ນິຍາມໄວ້ຫຼາຍຢ່າງເພື່ອຄວາມເຂົ້າໃຈ ແຕ່ຄວາມໝາຍອັນດຽວ. ທຳມະຄືທຳມະຊາດເດ້. ເອົ້າ ເຮົາເຫັນຜິດແລ້ວຕົວະບາດນີ້. ທຳມະຊາດນີ້ມັນຈຳກັດຢູ່ບໍ່? ບໍ່ມີຂີດຈຳກັດເລີຍ ທັງເບິດເລີຍຄືທຳມະຊາດ. ກໍສະແດງວ່າທຳມະນີ້ຄືທັງເບິດ. ທຳມະແປວ່າສິ່ງ ສິ່ງຕ່າງໆ ທັງເບິດເລີຍ ບໍ່ມີຂໍ້ຍົກເວັ້ນ ນັ້ນແຫຼະຄືທຳມະ. ທຳມະຄືທຳມະຊາດ. ບາດເຮົາເຫັນທຳມະເປັນທຳມະຊາດບໍ່? ບໍ່. ກໍສະແດງວ່າເຫັນຜິດ. ທຳມະຄືທຳມະຊາດ. ທຳມະຊາດຄືທຸກສິ່ງທີ່ມັນເກີດຂຶ້ນເອງດ້ວຍເຫດ ແລະ ປັດໄຈຂອງມັນ. ພະພຸດທະເຈົ້າຊິເກີດຂຶ້ນຫຼືບໍ່ເກີດຂຶ້ນ ທຳມະຊາດອັນນີ້ກໍມີຢູ່ຈັ່ງຊີ້. ນີ້ ທຳມະຄືທຳມະຊາດ ໃນຕົນຕົວຂອງເຮົາ ທີ່ວ່າຕົວເຮົາຂອງເຮົາ ອັນນີ້ກໍຄືທຳມະຊາດ. ບໍ່ມີຫຍັງທີ່ຊິບໍ່ແມ່ນທຳມະຊາດ. ແມ້ກະທັ່ງສິ່ງທີ່ເຮົາມາປະດິດ ເອົາມາຕໍ່ກັນເຂົ້າ ອັນນັ້ນກໍຄືເອົາຈາກທຳມະຊາດຄືເກົ່າ. ທຳມະຄືທຳມະຊາດ, ທຳມະຊາດຄືທຸກສິ່ງທີ່ເປັນໄປຕາມເຫດ ແລະ ປັດໄຈຂອງມັນເອງ. ທຳມະຄືທຳມະທາດ, ຄວາມໝາຍອັນດຽວກັນ. ທາດຄືຫຍັງລະ? ເນື້ອແທ້ຂອງຄວາມໝາຍຂອງຄຳວ່າທາດ ຄືຄົງສະພາບມັນໄວ້ໂດຍບໍ່ປ່ຽນໄປເປັນຢ່າງອື່ນ. ເຮົາຊິສາມາດປ່ຽນມັນໄດ້ຢູ່ບໍ່? ຊິປ່ຽນຂີ້ດິນ, ປ່ຽນນ້ຳ, ປ່ຽນໄຟ, ປ່ຽນລົມໃຫ້ເປັນຢ່າງອື່ນໄດ້ບໍ່? ບໍ່ໄດ້. ເຮັດຈັ່ງໃດກໍກັບມາຄວາມມາສະພາບຂອງດິນຄືເກົ່າ. ແມ້ກະທັ່ງມະຫາພຸດທະຮູບທັງສີ່ນິກາຍ, ເຖິງວ່າເປັນໂຕເຮົານີ້ນະ, ມັນກໍມີອາໂປ ເຕໂຊ ວາໂຍ ປະຖະວິງ, ມີດິນ, ມີນ້ຳ, ມີໄຟ, ມີລົມ. ສຸດທ້າຍມັນກໍກັບໄປສູ່ຄວາມເປັນສະພາບຂອງມັນ. ມັນບໍ່ເປັນຢ່າງອື່ນ. ແຕ່ພວກເຮົາມັນຜິດ, ມັນໂງ່ເອງເດ້. ເວົ້າໂດຍຕົງກໍຄືຄວາມເຂົາ, ຄວາມໂງ່ຂອງຈິດເຮົານີ້ແຫຼະ, ມັນໂງ່. ໂງ່ເບິດຫັ້ນແຫຼະ ຕາບໃດທີ່ຍັງເປັນປຸຖຸຊົນຢູ່. ເພາະວ່າເຮົາໄປແຍ່ງເອົາມັນມາ, ເອົາທຳມະຊາດຊຸມນັ້ນມາລວມກັນເຂົ້າວ່າເປັນໂຕເຮົາ. ແຕ່ວ່າມັນບໍ່ໄດ້ເປັນເດ້, ມັນເປັນຂອງມັນຢູ່ຈັ່ງຊັ້ນ. ແຕ່ເຮົາດ້ວຍອຳນາດຂອງອະວິຊຊາ, ຂອງຄວາມບໍ່ຮູ້. ບໍ່ຮູ້ ບໍ່ແມ່ນບໍ່ຮູ້ຫຍັງເລີຍເດ້, ບໍ່ຮູ້ຕົງສະພາວະຂອງມັນ ວ່າມັນເປັນຢູ່ຈັ່ງຊັ້ນຫັ້ນນະ. ແຕ່ເຮົານີ້ຢາກໃຫ້ມັນເປັນດັ່ງຢາກ, ມັນບໍ່ເປັນເດ້, ເພາະວ່າມັນບໍ່ແມ່ນເຮົາ, ເຮົາບໍ່ແມ່ນມັນ, ມັນເປັນຂອງມັນຢູ່ຈັ່ງຊັ້ນ, ບໍ່ມີຜູ້ໃດຊິໄປປ່ຽນແປງມັນໄດ້, ເຂົ້າໃຈບໍ່? ມັນຕ້ອງກັບໄປສູ່ຄວາມເປັນສະພາບຂອງມັນ ໂດຍເຫດ ແລະ ປັດໄຈ, ເຂົ້າໃຈບໍ່? ຂອງມັນ ໃນເຖິງເວລາຂອງມັນ, ການຂອງມັນເປັນຈັ່ງຊັ້ນ. ອັນນັ້ນຄືກົດຂອງມັນ ເປັນຢູ່ຈັ່ງຊັ້ນ, ກົດຕາຍໂຕຂອງມັນ. ເພາະພາສາທຳມະເພິ່ນວ່າ ອິດຖະປັດຈະຍະຕາ, ຕາມເຫດ ແລະ ປັດໄຈ, ສິ່ງນີ້ມີ ສິ່ງນີ້ກໍມີ, ສິ່ງນີ້ອາໄສສິ່ງນີ້ຕໍ່ກັນ. ນີ້ມັນເປັນຈັ່ງຊີ້. ອັນນີ້ຄືທຳມະ, ຄືທຳມະທາດ, ຄົງສະພາບມັນໄວ້ໂດຍບໍ່ປ່ຽນໄປເປັນຢ່າງອື່ນ. ຫຼືທຳມະຄືຄວາມຈິງ ຫຼືວ່າສັດຈະ, ສັດຈະທຳ ຄືຄວາມເປັນຈິງ. ແມ່ນ, ອັນນີ້ກໍເປັນຈິງ, ມັນເປັນຈັ່ງຊີ້ເອງ, ເປັນເຊັ່ນນີ້ເອງ, ເຂົ້າໃຈບໍ່? ທຸກສິ່ງຢ່າງເປັນຈັ່ງຊີ້ເອງ. ຢູ່ຊື່ໆກໍມືດ ແລ້ວກໍແຈ້ງ, ເພາະມັນເປັນຈັ່ງຊີ້ເອງ, ມັນເປັນຂອງມັນຢູ່ຈັ່ງຊີ້, ເຂົ້າໃຈບໍ່? ເກີດຂຶ້ນ, ຕັ້ງຢູ່, ດັບໄປ, ແຕກສະຫຼາຍ, ເປັນຈັ່ງຊີ້ເອງ, ເຂົ້າໃຈບໍ່? ບໍ່ປ່ຽນໄປເປັນຢ່າງອື່ນອີກດ້ວຍ. ເອົ້າ ຄືທຸກຄົນເກີດຂຶ້ນມາ ແລ້ວກໍຫຼັ່ງໄປສູ່ຄວາມແກ່, ຄວາມເຈັບ, ຄວາມຕາຍ, ເປັນຈັ່ງຊີ້ເອງ. ບໍ່ມີໃຜຊິມາແກ້ໄຂຊຸມນີ້ໄດ້, ປ່ຽນແປງບໍ່ໃຫ້ມັນເປັນຈັ່ງຊີ້, ແມ່ນບໍ່? ເພາະທຳມະຊາດມັນເປັນຈັ່ງຊີ້. ເປັນຫຍັງຄົນເຮົາຄືທຸກ? ເພາະເຫັນຜິດ. ເພາະເຫັນຜິດນີ້ ເກີດຂຶ້ນມາແລ້ວບໍ່ຢາກຕາຍເດ້. ແມ່ນແຕ່ຢາກເປັນຄືເພິ່ນຢາກ ດ້ວຍອຳນາດຂອງອະວິຊຊາ ຕັນຫາ ອຸປາທານ. ແລະມັນກະທຸກ ເພາະວ່າມັນບໍ່ເປັນດັ່ງຢາກ, ເຂົ້າໃຈບໍ່? ແລ້ວກະທຸກທຸລົນທຸລາຍ ເພາະວ່າເຂົ້າໃຈທຳມະຜິດ. ໃນເມື່ອເຂົ້າໃຈທຳມະຜິດ ຊິພົ້ນທຸກໄດ້ຈັ່ງໃດ? ປະຕິບັດຈົນຕາຍກະທຸກຈົນຕາຍ ເພາະວ່າປະຕິບັດບໍ່ຖືກ. ເອົ້າ ມັນຜິດກົດມັນ. ປະຕິບັດທຳມະຄືປະຕິບັດໃຫ້ຖືກຕ້ອງຕາມກົດຂອງທຳມະຊາດ. ຜົມຫງອກກໍຍັງທຸກເດ້ ຄົນບາງຄົນ. ເປັນຫຍັງ? ບໍ່ຢາກໃຫ້ມັນຫງອກ ແລະຢາກໃຫ້ມັນງາມຢູ່ຫັ້ນ ແມ່ນບໍ່? ແລ້ວເຈົ້າເອົາຢາມາຍ້ອມ, ເຊີນຍ້ອມໂລດ, ຍ້ອມຈັ່ງໃດມັນກໍຕ້ອງຫງອກຄືເກົ່າ ເພາະວ່າມັນເປັນເຊັ່ນນັ້ນ, ເຂົ້າໃຈບໍ່? ແມ່ນແຫຼະ ທຳມະຊາດ. ເຮົາຍອມຮັບມັນແລ້ວກໍຈົບ. ຄືຂ້ອຍມັນຫງອກ ຂ້ອຍພັດດີໃຈຊ້ຳ, ເອີຍ ເກືອບຊິບໍ່ເຫັນມຶງຫງອກ, ເກືອບກູຕາຍກ່ອນຫງອກເດ້ນີ້ນະ. ມັນກໍຂາວ ມັນກໍງາມອີກແບບ, ເອີເນາະ, ມັນດຳພັດຂາວຂຶ້ນມາແຊມ, ຈັກໜ້ອຍກໍຂາວເບິດບາດນີ້. ມັນທຳມະຊາດເປັນເຊັ່ນນີ້ເອງ. ບາງຄັ້ງຍາມແທ້ຜົມກໍ ໂອ້ຍ ມັນຍາກແຕ່ນຳຜົມນີ້ເດ້ເນາະ, ຂ້ອຍກໍຄິດຝືນກົດທຳມະຊາດຄືກັນອີກ. ບໍ່ມີບໍ່ຢາບໍ່ໃຫ້ຜົມປົງ ວ່າຊິມາທາໃຫ້ມັນເຫຼືອມມອງໆຢູ່. ມັນດອກບໍ່ມີດອກ, ເຮົາຄິດໄປຊື່ໆນີ້ແຫຼະ. ຖ້າມັນເບິດ ໄອ້ຍາຄູຊຸມນີ້ ໃຫ້ມັນບໍ່ໄດ້ສິກ ໃຫ້ຫົວມັນເຫຼືອມໆນະ, ບໍ່ໃຫ້ມີຜົມ. ຄິດຝືນທຳມະຊາດ. ນີ້ແຫຼະ ທຳມະຊາດມັນເປັນຈັ່ງຊີ້. ເວົ້າຈັ່ງຊີ້ເຮົາກໍມອງເຫັນພາບເລີຍ, ແຕ່ຈິດເຮົານະບໍ່ຍອມຮັບ. ແມ່ນບໍ່? ມັນໂງ່, ຢ່າສູ່ຄຽດເດ້, ມັນສະຫຼາດໜ້ອຍ, ແມ່ນແຕ່ວ່າມັນລະເປັນໂຈນໄປປຸ້ນເອົາທຳມະຊາດອັນມາເປັນຂອງຕົນ. ທັງໆທີ່ມັນບໍ່ຢູ່ນຳດອກ ມັນກັດຫົວເພິ່ນຢູ່ທຸກມື້. ຢ່າງເຊັ່ນ ມັນຢາກເອົາຂີ້ດິນເຂົ້າມາທົດແທນ ມັນກໍກັດ ມັນຈະກິນເຂົ້າຫັ້ນເດ້ ມຶງບໍ່ໃຫ້ກູກິນ ກູຊິຂ້າມຶງດຽວນີ້. ເພິ່ນກໍໄປຫາມາໃຫ້ກິນເດ້. ຜູ້ເຖົ້າກໍກອງກົ້ນ ກົ້ນມັນຈຸງຈຸຈັງຈະ ໄປຫາມາໃຫ້ມັນກິນ. ກິນເຂົ້າໄປແລ້ວ ມຶງເອົາມັນອອກແມ່ຕົວເກົ່ານີ້ ບໍ່ອອກກະທຸກອີກບາດນີ້ ເຂົ້າໃຈບໍ່? ຈັກໜ້ອຍຢາກກິນນ້ຳເຂົ້າໄປທົດແທນອີກ ແມ່ນແຕ່ວ່າກິນລົມນີ້ກິນຕະຫຼອດ ແມ່ນແຕ່ວ່າໄຟເຜົາໄໝ້ຢູ່ນີ້ນີ້ລະ. ສຸດທ້າຍປ້ອນປານໃດກູກໍບໍ່ຢູ່ແລ້ວ ກູຊິເມືອເມືອງກູແລ້ວວ່າຊັ້ນ. ລົມກໍໄປພັດຢູ່ປາຍໄມ້ພຸ້ນ ດິນກໍໄປກອງອໍເຍາະຢູ່ພຸ້ນ ນ້ຳກໍລົງໄປດິນລະເຫີຍເປັນອາຍເປັນຝົນຕົກມາກິນຕໍ່ ໄຟກໍໄປເຫຼືອມແມະໆຢູ່ອາກາດ. ຢູ່ໃສລະໂຕເຮົາ ມັນກໍບໍ່ໄດ້ມີ ແມ່ນແຕ່ວ່າ ແນ່ ມັນກໍມີເທົ່ານີ້ ເຂົ້າໃຈບໍ່? ແຕ່ຈັ່ງໃດບາດມັນໂງ່ເດ້ຊະ. ໂດຍອຳນາດຂອງຄວາມເຂົາ ຄວາມໂງ່ເຂົາ ມັນເລີຍຍຶດຖືວ່າເປັນຂອງມັນ. ນີ້ແຫຼະ ທຳມະຄືສັດຈະທຳ ຄືຄວາມເປັນຈິງ ຢູ່ຈັ່ງຊີ້ ເຂົ້າໃຈບໍ່? ແລະ ປະຕິບັດທຳມະ ເອົ້າ ເວົ້າເພື່ອຊິລວບລັດ ຊິບໍ່ໃຫ້ກິນເວລາຫຼາຍ. ຖ້າຊິເວົ້າຫຼາຍມັນກໍຫຼາຍເດ້ ຫຼາຍຊົ່ວໂມງ ແຕ່ຜູ້ຟັງຫັ້ນຄືຊິບໍ່ຊົງປານໃດດອກ ເບິ່ງຄັກເນາະ. ແມ່ຍ່າ ເປັນຕາຟັງໄດ້ດົນຢູ່ບໍ່? ແຮ່ງຢາກຟັງບັດ ແຕ່ຂ້ອຍເມື່ອຍເວົ້າໄດ້ແຫຼະ ກໍບໍ່ໄຫວຄືກັນ. ທຳມະ ປະຕິບັດທຳມະ ຄືປະຕິບັດໜ້າທີ່ ໂຕນີ້ນີ້ຕົງເປະເລີຍ. ນີ້ໃຫ້ເຮົາເຂົ້າໃຈເດີ ວ່າປະຕິບັດທຳມະນີ້ຄືປະຕິບັດໜ້າທີ່ເດີ ໃຫ້ເຂົ້າໃຈຈັ່ງຊີ້ເລີຍ ຕົງເປະເລີຍ. ໜ້າທີ່ໂດຍກົດຂອງທຳມະຊາດ ໜ້າທີ່ໂດຍກົດຂອງສັງຄົມ ໂອເຄບໍ່? ເອົາ ຂ້ອຍຊິແຍກໃຫ້. ກົດຂອງທຳມະຊາດຄືກົດອິດຖະປັດຈະຍະຕາ ກົດທີ່ມັນເປັນເອງຊັ້ນນະ ໃຫ້ເຮົາເຮັດຕົງຕາມມັນ ບໍ່ແມ່ນໃຫ້ມັນມາເປັນເຮົາ ເຂົ້າໃຈບໍ່? ນີ້ໂດຍກົດທຳມະຊາດ. ໜ້າທີ່ໂດຍກົດຂອງສັງຄົມ ກົດຂອງສັງຄົມຄືຫຍັງ? ກົດສົມມຸດບັນຍັດນີ້ນະ. ຮູ້ບໍ່ ເຮົາຢູ່ໃນໂລກສົມມຸດດຽວນີ້ ໂລກຄະສະມັນຍາ ໂລກສົມມຸດເດ້ນີ້ນະ. ຮູ້ຈັກສົມມຸດຢູ່ບໍ່ ພໍ່ໃຫຍ່ນັ່ງຍິ້ມຢູ່ນີ້ ແລ້ວສາດຂ້ອຍເບິ່ງນີ້. ສົມມຸດ ແປວ່າຫຍັງ? ແປວ່າບໍ່ແມ່ນຄວາມຈິງເນາະ ແມ່ນບໍ່? ນັ້ນ ເຫັນບໍ່? ຮູ້ຢູ່ວ່າມັນບໍ່ແມ່ນຄວາມຈິງ ເພິ່ນຍັງວ່າຈິງ. ເຈົ້າຊື່ຫຍັງພໍ່ໃຫຍ່? ພໍ່ໃຫຍ່ຊື່ຫຍັງ? ຮະ? ພໍ່ອອກທີ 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 ຊື່ຈິງຫຼືສົມມຸດ? ຈິງ ເພິ່ນວ່າ. ນັ້ນແຫຼະ ເວົ້າຢູ່ວ່າສົມມຸດບໍ່ແມ່ນຄວາມຈິງ ເພິ່ນຍັງວ່າຈິງຂະນ້ອຍ ເພິ່ນວ່າ. ບໍ່ແມ່ນຄວາມຈິງ ຊື່ທີນະ ສົມມຸດ. ເກີດຂຶ້ນມາມັນບໍ່ໄດ້ທີໆມາເດີ ແມ່ນບໍ່? ເກີດ ສົມມຸດນີ້ມາຈາກຄຳວ່າສັງມະຕິ ສັງແປວ່າພ້ອມ ມະຕິຕົກລົງ. ບັກທີເດ້ນີ້ ເພິ່ນວ່າຊື່ມັນທີ ທີເດີນີ້ ແມ່ນບໍ່? ນັ້ນແຫຼະສົມມຸດ. ຊິວ່າບັກເທີກໍໄດ້ ບັກເຕ້ຍ ບັກດຳ ບັກຂາວກໍໄດ້ເບິດ ແມ່ນບໍ່? ນີ້ຄືສົມມຸດ ຊື່ທີ. ຫຼັງຈາກຫັ້ນກໍໄປຕິດສົມມຸດຫັ້ນ ເຂົາເອີ້ນບັກເທີ ບໍ່ແມ່ນຊື່ກູ ເພິ່ນວ່າ ແມ່ນບໍ່? ເອີ້ນນ້ອຍ ບໍ່ນາທີນະນີ້ ເພິ່ນວ່າ. ນັ້ນແຫຼະ ຕິດສົມມຸດ ແລ້ວກໍບັນຍັດທັບເຂົ້າອີກບາດ. ບັນຍັດແປວ່າຫຍັງ? ຕັ້ງຂຶ້ນ ແມ່ນແຕ່ວ່າ ນີ້ແຫຼະ ພວກທີ່ເຮົາມາກົດທັບກັນຢູ່ນີ້ ຕາຍກັນຢູ່ນີ້ແຫຼະ. ເພາະຫຍັງ? ເພາະເຂົ້າໃຈຜິດ ເຫັນຜິດ ເຂົ້າໃຈບໍ່? ແຕ່ຕິດສົມມຸດກໍຍັງຢາກຕາຍແຫຼະ ແມ່ນແຕ່ວ່າ ເອົ້າ ຫັ້ນແຫຼະ ນີ້ກໍສົມມຸດ ອັນນີ້ກໍສົມມຸດນີ້ນະ ສົມມຸດນີ້ນະ ອັນນີ້ກໍສົມມຸດນະ ສັງມະຕິ ນ້ຳອະນາໄມ ແມ່ນແຕ່ວ່າສົມມຸດ ສັງແປວ່າພ້ອມ ມະຕິແປວ່າຕົກລົງກັນ. ນີ້ຂ້ອຍກໍຊື່ພະອາຈານຄຳພົດນີ້ ແມ່ຂ້ອຍສົມມຸດວ່າແຕ່ເກີດຂຶ້ນມາເລີຍ ສັງມະຕິເລີຍ ບັກຄຳພົດ ບັກນ້ອຍໆ ເພິ່ນວ່າ ໃຜກໍເອີ້ນຄຳພົດ ຄຳພົດນຳກັນ ຕົກລົງຕົງໃຈເອົາຊື່ນີ້ແຫຼະ ແມ່ນແຕ່ວ່າ ນັ້ນແຫຼະ ມາເອີ້ນຄຳເພັດ ຂ້ອຍກໍເສີຍເອີເຕີດ ມັນບໍ່ແມ່ນຊື່ຂ້ອຍ ແມ່ນແຕ່ວ່າ ແລະ ຫຼັງຈາກຫັ້ນກໍບັນຍັດ ບັນຍັດກໍຕັ້ງຂຶ້ນ ໃນໂລກແຫ່ງສົມມຸດບັນຍັດ. ດັ່ງເຊັ່ນ ກົດໝາຍລັດຖະທຳມະນູນເຮົາບັນຍັດຂຶ້ນແມ່ນບໍ່? ບັນຍັດແປວ່າຕັ້ງຂຶ້ນເດ້ຊະ. ເປັນຫຍັງຈຶ່ງຕ້ອງມາບັນຍັດກົດໝາຍ? ເປັນຫຍັງພະພຸດທະເຈົ້າຈຶ່ງມາຕ້ອງບັນຍັດວິໄນຂຶ້ນມາ? ເພາະວ່າເພິ່ນບໍ່ໄດ້ຢູ່ຜູ້ດຽວໃນໂລກນີ້. ຄັນຢູ່ຜູ້ດຽວບໍ່ບັນຍັດຫຍັງກໍໄດ້ແມ່ນບໍ່ພໍ່ອອກ? ຊິມີກົດເຮັດຫຍັງ? ແມ່ນແຕ່ວ່າ ຢາກກິນກໍກິນໂລດ ຢາກເຮັດຫຍັງກໍເຮັດ ບໍ່ໄດ້ຜິດໃຜ ແມ່ນແຕ່ວ່າ ຄັນມີສອງຄົນສາມຄົນຂຶ້ນໄດ້ບັນຍັດບາດນີ້ ແມ່ນແຕ່ວ່າ ມີກົດໝາຍ ມີຂອບເຂດ ເພື່ອຊິໃຫ້ຢູ່ນຳກັນໄດ້ສະດວກ ເຂົ້າໃຈບໍ່? ນັ້ນແຫຼະ ບາດນີ້ບັນຍັດຂຶ້ນແລ້ວພັດບໍ່ປະຕິບັດຕາມ. ກົດໝາຍລັດຖະທຳມະນູນບັນຍັດຂຶ້ນມາ ພັດຊິໄປຂົ່ມເຫງໝູ່ເດ້ເພິ່ນ. ເອົາ ຍົກຕົວຢ່າງຊະ ເຈົ້າໜ້າທີ່ ເອົາ ຕຳຫຼວດ ໄປຮອດຕຳຫຼວດໄດ້ບັນຍາ ແລ້ວຂ້ອຍກໍບໍ່ໄດ້ເວົ້າໃຫ້ໃຜ ໄປລັດຄວັກລົດແວັບໆຢູ່ຫົນທາງ ຕຳຫຼວດຈະລາຈອນ ມາຮອດບໍ່ໄດ້ກວດອີ່ຫຍັງໄດ້ ຊິເອົາເງິນ ພໍເຂົາຖາມກໍຫຼຽວຂຶ້ນຟ້າ ປຶກສາເທວະດາ ຊິເອົາມັນເທົ່າໃດນໍ. ເພິ່ນເປັນຕຳຫຼວດຈະລາຈອນ. ຈະລາຈອນແປວ່າຫຍັງລະ? ເອົາ ບໍ່ຖາມຈັກແລ້ວເວີຍ ຫາລັກເອົາເງິນ ຈັບເອົາເງິນຄົນ. ຈະລາຈອນແປວ່າຜູ້ໄປມາ ໄປມາຕາມທ້ອງຖະໜົນ ໄປອີ່ຫຍັງແຫຼະ ໄປທຳໜ້າທີ່ ຕວດດູຄວາມສະຫງົບລຽບຮ້ອຍຂອງທ້ອງຖະໜົນ ມີອຸບັດຕິເຫດເພດໄພຫຍັງ ມີຫຍັງຜິດປົກກະຕິ. ອັນນີ້ໄປເອົາເງິນຢ່າງດຽວ ດີບໍ່ດີໄປດັກຊຸມເອົາອີກບາດນີ້ ມັນກໍຜິດໜ້າທີ່ແລ້ວ ເຂົ້າໃຈບໍ່? ແລ້ວກໍເດືອດຮ້ອນຮອດປະຊາຊົນ ແມ່ນແລ້ວຫວາ? ເດືອດຮ້ອນເບິດ. ເມື່ອກ່ອນຂ້ອຍໄປເຮັດພາສປອດ ເອົາດ່ວນຫຼືເອົາຈັ່ງໃດ ຂ້ອຍວ່າອີກແລ້ວ ຄັນເອົາທຳມະດາກໍລ້ານປາຍ ແຕ່ຄັນດ່ວນ 3 ລ້ານກວ່າໃດ໋. ເອົາອີກແລ້ວ ຍັງໄປຕ້ອງເວລາເທົ່າໃດ 7 ມື້ ເພິ່ນວ່າ. ຄັນທຳມະດາໄດ້ເດືອນໜຶ່ງ ຢອກ ເຮົາພັດຈະແລ້ວໄວ ເຮົາພັດມີວຽກເຮົາຢູ່ນະ ເຫັນບໍ່? ກໍເປັນຈັ່ງຊັ້ນແຫຼະ. ຕ່າງປະເທດເຂົາບໍ່ໄດ້ເປັນແນວນັ້ນໃດ໋ ເຂົາຕົງເປະ ເຂົາແຕ່ວ່າເຂົາປະຕິບັດໜ້າທີ່ ແຕ່ອັນນີ້ມັນ ໂອ້ໂຫ ມັນລະຫຍຸ້ງເລີຍ. ນີ້ແຫຼະ ຄືເຮົາປະຕິບັດຜິດໜ້າທີ່ເດ້. ເອົາແມ້ ເອົາມາເວົ້າແທ້ແມ້ ລະດັບອອກມາເລີຍແຕ່ກະຊວງ ເຂົາເຮັດແນວນັ້ນບໍ່? ບໍ່ແມ່ນເດ້ຫັ້ນນະ ແມ່ນແຕ່ວ່າເຈົ້າມາຕັ້ງຂຶ້ນມາຊິກິນເດ້ຊະ ແມ່ນແຕ່ວ່າ ແນ່ ມັນກໍຜິດເດ້ຫັ້ນນະ. ໃນເມື່ອຜິດແລ້ວກໍເດືອດຮ້ອນ ເດືອດຮ້ອນໃຜ? ເດືອດຮ້ອນປະຊາຊົນ ເດືອດຮ້ອນຄົນ ເຈົ້າຂອງກໍຊິເດືອດຮ້ອນດ້ວຍຕໍ່ໄປ ເຂົ້າໃຈບໍ່? ນັ້ນ ມັນເປັນຈັ່ງຊີ້ລະບົບມັນ. ເອົາ ສົມມຸດຄູປະຕິບັດຜິດໜ້າທີ່ ລູກສິດນີ້ບໍ່ເກັ່ງກໍໄດ້ ຂໍແຕ່ເອົາເງິນມານີ້ໃຫ້ໂລດຄະແນນ ແມ່ນບໍ່? ເຫັນບໍ່ ເຫັນບໍ່ບາງຄົນ ໃບຂັບຂີ່ກໍບໍ່ຕ້ອງເສັງ ໄດ້ຊື້ເອົາເລີຍ ໃບປະກາດບໍ່ຕ້ອງຮຽນ ຈັກໂຮງຮຽນມັນຢູ່ໃສ ຈົບ ແມ່ນແຕ່ວ່າ. ເອົາ ສົມມຸດຮຽນໝໍເດ້ຊະ ມັນຊິບໍ່ປານໂລງຂ້າສັດບໍ່ຊັ້ນບາດນີ້ ແມ່ນແຕ່ວ່າ. ນີ້ແຫຼະ ນີ້ຄືເຮົາປະຕິບັດຜິດກົດ ແມ່ນແຕ່ວ່າ ກົດສົມມຸດບັນຍັດ ບ້ານເມືອງເດືອດຮ້ອນ ບັນຍັດຫຍັງມາເຮັດນຳກັນເບິດຮ່ວມກັນ ກົດບ້ານມີ ແມ່ນແຕ່ວ່າ ພໍ່ບ້ານ ເອົາ ພໍ່ບ້ານ ພໍ່ບ້ານກະທຳໜ້າທີ່ຂອງຄວາມເປັນພໍ່ບ້ານ ຕ້ອງນັ່ງຢູ່ໃນຫົວໃຈຂອງຊາວບ້ານຫັ້ນ ຢ່າອຽງຊ້າຍເອນຂວາ ຢ່າເລືອກທີ່ມັກລັກທີ່ຊັງ. ໃຜມາເຊັນໜັງສືກໍສ່ຳກັນ ເທົ່າໃດກໍສ່ຳກັນ. ອັນນີ້ຜູ້ອື່ນມານີ້ບໍ່ຖືກກິເລດ ບໍ່ເຊັນໃຫ້ຊ້ຳ ເຊັນກໍເອົາບັກແພງໆ. ຄັນລູກຫຼານຕົວເອງຢ່າແຫຼະ ໄດ້ແຫຼະລະ ນີ້ ນີ້ຄືປະຕິບັດຜິດໜ້າທີ່ ແມ່ນແຕ່ວ່າ. ອ້າວ ຕໍ່ໄປຮອດພຸ້ນແຫຼະ ທົ່ວໂລກແຫຼະ ທັງເບິດເຮົາແຫຼະ ເປັນຫຍັງແຫຼະ ຄົນມີກິເລດ ແມ່ນແຕ່ວ່າ ມັນກໍຕາມກິເລດຂອງມັນ ມີໂອກາດກໍແມ່ນເອົາ. ແຕ່ຖ້າທີ່ເວົ້າຕາມທຳ ຄືພະອາຈານເວົ້າ ພະອາຈານເວົ້າອອກມານີ້ບໍ່ໄດ້ເວົ້າໃຫ້ໃຜເລີຍ ເພາະບໍ່ມີສ່ວນໄດ້ເສຍກັບໃຜ ເວົ້າໃສ່ໄມເຈົ້າຂອງດ້ວຍ ສະບາຍໆ ເຂົ້າໃຈບໍ່? ນີ້ຖ້າທຸກຄົນປະຕິບັດທຳ ທຳບໍ່ແມ່ນ ບໍ່ໝາຍຄວາມວ່າແຕ່ຢູ່ໃນວັດໃດ ທຳມະຊາດຄືທັງເບິດຫັ້ນແຫຼະ ຄືທຸກສິ່ງ ກໍຍັງວ່າ ເປັນຫຍັງຈຶ່ງຕ້ອງໄປວັດ? ເພາະວ່າຜູ້ອົບຮົມຫາຢູ່ວັດ ແມ່ນແຕ່ວ່າ ແນ່ ບາດສົມມຸດຜູ້ຢູ່ວັດບໍ່ຮູ້ທຳມະເດ້ ກໍສ່ຳຄົນຕາບອດຈູງຄົນຕາບອດ ແມ່ນແຕ່ວ່າ ນັ້ນແຫຼະທຳມະ ພວກເຮົາຢ່າເຂົ້າໃຈຜິດກັນຫຼາຍ. ກໍແມ່ນຢູ່ດອກ ຕ້ອງໄປໃຫ້ທານ ຮັກສາສິນ ແຜ່ກັນສ້າງສາ ແມ່ນຢູ່ດອກ ມັນບໍ່ໄດ້ຢູ່ເທົ່ານັ້ນ. ອັນນັ້ນນະ ມັນເປັນພື້ນໆ ເຂົ້າໃຈບໍ່? ສ່ວນຫຼາຍຍາຄູກໍມີຕັ້ງແຕ່ຂົ່ມເຫງແມ່ອອກ ມີແຕ່ໃຫ້ແມ່ອອກທານ ບັດເຈົ້າຂອງພັດຊິເປັນອັນອື່ນລະ ຜູ້ຢູ່ວັດຫັ້ນນະ ເຂົ້າໃຈບໍ່? ຫັ້ນ ມີແຕ່ຂົນຂວາຍເລື່ອງການໃຫ້ລະ ໂອ້ໂຫ ມັນທຳລາຍໃດ໋. ເພາະສະນັ້ນ ຄວນພັດທະນາເຂົາເຈົ້າຂຶ້ນໄປເລື້ອຍໆ ຕົວເອງດ້ວຍ. ນັ້ນເປັນຊັ້ນ ໃຫ້ເຂົາທານ ຕົວເອງເພິ່ນຊິເອົາບາດນີ້ ເອົາ ຈິບຫາຍ ຕົວເອງເພິ່ນບໍ່ໄດ້ໃຫ້ທານ ມີແຕ່ຊິເອົາບາດນີ້ ບໍ່ໄດ້. ເຮົາກໍຕ້ອງທານດ້ວຍ ທານແນວໃດ? ທຳປະໂຫຍດ ເຂົ້າໃຈບໍ່? ນີ້ມີແຕ່ ສ່ວນຫຼາຍມີແຕ່ໄປວັດ ມີແຕ່ໄປເລ່ຍໄລກັນໃຫ້ທານເສີຍໆ. ໂອ້ໂຫ ຕາຍເລີຍບາດ ຈິດໃຈຍັງຕ່ຳທີ່ສຸດເລີຍນັ້ນ. ຕ່ຳເດ້ ສ່ຳໃຫ້ທານນະ ອາມິດໃຫ້ຂອງຕ່ຳເດ້ ອາມິດ. ແຕ່ຖາມວ່າດີບໍ່? ມັນກໍດີ ດີໄປໃນຂັ້ນໜຶ່ງ ເຂົ້າໃຈບໍ່? ແຕ່ຊິຢູ່ຊ່ຳນັ້ນບໍ່? ແມ່ນບໍ່? ເມື່ອທ່ານຍັງມີສິນ ທ່ານກໍຍັງຊິຕົກນະລົກຢູ່ ເພາະຍັງຈິດໃຈຕ່ຳ. ແມ້ແຕ່ພະກໍຍັງຊິຕົກຄືເກົ່າ ເພາະຈິດໃຈຍັງຕ່ຳຢູ່ ເຂົ້າໃຈບໍ່? ນະ ລາງເທື່ອໄປບຽດບຽນເຂົາເຈົ້າ ອຸກະລຸກເດືອດຮ້ອນໄປເບິດເລີຍຫັ້ນນະ. ເພາະສະນັ້ນ ເຮົາທຳໜ້າທີ່ເຮົາໃຫ້ມັນດີຫັ້ນນະ. ທຳມະຄືໜ້າທີ່ ປະຕິບັດທຳມະຄືປະຕິບັດໜ້າທີ່ໃຫ້ຖືກຕ້ອງໂດຍກົດຂອງທຳມະຊາດ ແລະ ໂດຍກົດຂອງສັງຄົມ. ກົດສັງຄົມຄືກົດສົມມຸດບັນຍັດ ຄືເວົ້າຫັ້ນແຫຼະ. ລອງແມ້ ຖ້າເຮົາເຮັດໄດ້ໃນກົດຂອງສັງຄົມ ກົດສົມມຸດບັນຍັດນີ້ຖືກຕ້ອງ ໂລກນີ້ກໍພົບສັນຕິສຸກຂັ້ນໜຶ່ງ. ລອງເບິ່ງໂລດ ບ້ານໜຶ່ງຫັ້ນນະ ພໍ່ບ້ານດີໆນີ້ນະ ປະຊາຊົນດີ ຟັງຄວາມ ເຮັດຕາມກົດລະບຽບ ບ້ານນັ້ນໜ້າຢູ່ ແມ່ນແຕ່ວ່າບໍ່ເອົາລັດເອົາປຽບກັນເລີຍ. ອັນນີ້ຍົກຕົວຢ່າງບ້ານ ຍົກຕົວຢ່າງຄອບຄົວເອົາ ຄອບຄົວໜຶ່ງ ພໍ່ແມ່ນີ້ມີສິນມີທຳ ລູກມີສິນມີທຳ ຟັງຄວາມ ດີບໍ່? ດີ. ນັ້ນ ເຫັນບໍ່? ຂຶ້ນມາຮອດບ້ານກໍດີ ຂຶ້ນໄປຮອດເມືອງ ເອົາ ເຈົ້າເມືອງມີສິນມີທຳ ເອົາ ດີບໍ່? ດີ. ຂຶ້ນໄປຮອດສູງສຸດ ຮອດລະດັບປະເທດ ໂອ້ ມັນກໍດີໂລດແຫຼະ ແມ່ນແຕ່ວ່າ ແຕ່ຊຸມື້ນີ້ມັນເປັນຈັ່ງຊັ້ນບໍ່? ແລ້ວຊະ ແມ່ນແຕ່ວ່າ ໃນຄອບຄົວກໍໄປຄົນລະທາງແຫຼະ ເພາະທັງເບິດຄືຂາດທຳ ແມ່ນແຕ່ວ່າ ນັ້ນ ໃຫ້ເຂົ້າໃຈທຳມະຈັ່ງຊີ້. ອັນນີ້ເຮົາເຫັນຜິດ ເຮົາເຫັນຜິດກໍນຳມາເຊິ່ງທຸກ ແມ່ນບໍ່? ທຸກກັນເບິດເລີຍບາດ ແມ້ແຕ່ພະຢູ່ວັດກໍທຸກເພາະພະເລີຍບາດນີ້ ເພາະບໍ່ເຂົ້າໃຈທຳມະ. ທີ່ຈິງພະມັນບໍ່ແມ່ນເລື່ອງຊິທຸກເດ້ ທຸກຫຍັງ ກິນຟຣີຢູ່ຟຣີທັງເບິດເລີຍ. ລາງເທື່ອໄປຂຶ້ນເຮືອນແມ່ອອກ ໄດ້ຊອງມັນໜ້ອຍ ຫຼຸບ ໃຜວະ ມີເດ້ບາງບ່ອນ ແມ່ນແຕ່ວ່າ ໂອ້ ຂ້ອຍກັບຍາທ່ານໃຫຍ່ສົມບູນ ຍາທ່ານແກ້ວອຸດອນ ຍັງບໍ່ໄດ້ຫຼຸບຈັກເທື່ອ ໄປເທດທົ່ວເບິດ ຕັ້ງແຕ່ມັນບໍ່ທັນມີຈັ່ງຊີ້ດ້ວຍ. ແມ່ອອກ ຜູ້ໃດບໍ່ທັນຕາຍ ຄືຊິຍັງຊິເຫັນອາດຕະມາຢູ່ເນາະ. ແມ່ຍ່າແຖວນີ້ຍັງຢູ່ ຫຼືຄາວມາເທດແຕ່ກີ້ຫັ້ນນະ ມັນລຳບາກແຕ່ກີ້ໄປມາຫັ້ນນະ ແຕ່ກໍຍັງບໍ່ໄດ້ຫຼຸບຈັກເທື່ອ ເພາະຫຍັງ? ຢູ່ຟຣີກິນຟຣີທັງເບິດເລີຍ ຫັ້ນນະ. ນີ້ຄືຄວາມເຂົ້າໃຈຜິດ ຄືພະກໍທຸກເພາະພະເລີຍບາດນີ້ ເພາະວ່າເຂົ້າໃຈຜິດ ເພາະຄວາມເຫັນຜິດຫັ້ນນະ ກໍເລີຍເດືອດຮ້ອນກັນເບິດ. ເພາະສະນັ້ນຕ້ອງປະຕິບັດໜ້າທີ່ ໜ້າທີ່ນີ້ກວ້າງກວມໂລກເລີຍເດ້ໂຍມ. ຄຳວ່າໜ້າທີ່ ອາດຕະມາກິນໃຈທີ່ສຸດເລີຍ. ທຳມະຄືໜ້າທີ່ ປະຕິບັດທຳມະຄືປະຕິບັດໜ້າທີ່. ໜ້າທີ່ຕ້ອງແຍກເດີ ໂດຍກົດຂອງທຳມະຊາດ ໂດຍກົດຂອງສັງຄົມ. ກົດສັງຄົມຄືກົດໂລກິຍະ ເຂົ້າໃຈບໍ່? ໂລກິຍະສຳມາທິດຖິ ມີບຸນເປັນວິບາກ. ໂລກິຍະໝາຍເຖິງວ່າທຳທີ່ຢູ່ໃນໂລກນີ້ ເຂົ້າໃຈບໍ່? ທີ່ເຮົາຢູ່ເປັນຢູ່ຈັ່ງຊີ້ນະ ໃນ 31 ພົບພູມນີ້ ເພິ່ນເອີ້ນວ່າໂລກິຍະ. ຖ້າຫຼຸດອອກຈາກຫັ້ນໄປ ເພິ່ນເອີ້ນວ່າໂລກຸດຕະລະທຳເກົ້າ ມີມັກສີ່ ຜົນສີ່ ນິບພານໜຶ່ງ. ຄັນຫຼຸດອອກໄປຈາກຕົວນີ້ແຫຼະ ເປັນໂລກຸດຕະລະທຳ. ອັນຫຼຸດພົ້ນອອກຈາກໂລກ ວ່າຊັ້ນໄປ ຄືບໍ່ມາວຽນວ່າຍອີກແລ້ວຫັ້ນນະ. ແຕ່ວ່າໃນ 31 ພົບພູມນີ້ເປັນໂລກິຍະ ວົນຕາຍວຽນເກີດຢູ່ນີ້ແຫຼະ ບໍ່ຈົບບໍ່ສິ້ນ. ມີຫຍັງແດ່? ເບື້ອງຕ່ຳ ນະລົກ ເປດ ອະສຸລະກາຍ ສັດເດຍລະສານ ສີ່ຢ່າງ. ຕໍ່ມາຂຶ້ນມາອີກ ພູມທີ່ເປັນສຸຄະຕິພູມ ຂຶ້ນມາກໍຄືມະນຸດເຮົາ. ມະນຸດນີ້ໜຶ່ງກໍຖືວ່າສະບາຍແລ້ວ ມີອິດສະຫຼະເປັນມະນຸດນະ ປະເສີດກວ່າສັດທັງປວງອີກ ມາເກີດເປັນມະນຸດນີ້ນະ ເພາະວ່າມັນສາມາດຝຶກຕົນໄດ້ມາກກວ່າຮອດເທວະດາ ມະນຸດນີ້ນະ. ເພາະຫຍັງ? ໂພທິສັດ ຫຼື ພະສຳມາສຳພຸດທະເຈົ້າ ມາອຸບັດບັງເກີດຂຶ້ນໃນໂລກມະນຸດ ຕັດສະຮູ້ຢູ່ນີ້ ພັດທະນາໄປໄດ້. ເຂົ້າໃຈ? ນີ້ ຕໍ່ມາອີກ ເທວະດາຊັ້ນສະກຳມະວະຈອນຫົກ ເພິ່ນເອີ້ນສຸຄະຕິພູມອີກແລ້ວ. ມີຫຍັງແດ່? ຈາຕຸມະຫາລາຊິກາ ດາວະດຶງສາ ຍາມາຕຸສິຕາ ນິມມາປະລະນິມມິຕະວະສະວັດຕີ ເປັນເທົ່າໃດລະບັດ? ເປັນ 11 ເນາະ. 11 ມາໃສ່ພົມມະໂລກ 16 ຊັ້ນ ຕັ້ງແຕ່ພົມມະປະລິສັດສາ ພົມມະປະໂລຫິຕາ ມະຫາພົມມະ ໄລ່ຂຶ້ນໄປ 16 ຊັ້ນ ຮອດອາການິຖາ. ອັນນີ້ລວມເຂົ້າກັນອີກເປັນ 27 ແມ່ນຕະ 11 ກັບ 16 ແລ້ວມາບວກອີກ ອະຮູບພົບອີກສີ່ ພໍດີເປັນ 31 31 ພົບພູມ. ນີ້ແຫຼະ ມັນວຽນຕາຍວຽນເກີດຢູ່ນີ້ ເພິ່ນເອີ້ນ ວຽນວົນ ວຽນວ່າຍຕາຍເກີດຢູ່ໃນນີ້. ໃຜຊິເປັນອີ່ຫຍັງກໍໄດ້ ທຳບຸນທຳບາບ ວົນວຽນກັນຢູ່ນີ້ ເຂົ້າໃຈບໍ່? ເພາະວ່າມັນບໍ່ອອກຈາກວົງຈອນອັນນີ້ ເພິ່ນເອີ້ນວ່າວັດຕະ. ວັດຕະແປວ່າວົນ ສັງສາລະວັດ ຄືວົນ ວົນວຽນວ່າຍຕາຍເກີດຢູ່ນີ້ ເກີດແລ້ວເກີດອີກ ບໍ່ຈົບບໍ່ສິ້ນ. ຕາບໃດທີ່ພວກເຮົາຍັງມີກິເລດ ຍັງລະເຊືອກເຄື່ອງຈອງຈຳ ຫຼືວ່າອັນກິເລດຫັ້ນແຫຼະ ຜູກໃຈສັດໃຫ້ຕິດຢູ່ໃນພົບ ເຊິ່ງພາສາທຳມະເພິ່ນເອີ້ນວ່າສັງໂຍດ. ສັງໂຍດກໍຄືສັງພ້ອມໂຍຄະ ເຄື່ອງຜູກ ເຄື່ອງຈອງຈຳ ມັນມີຢູ່ 10 ບ່ວງ. ເບື້ອງຕ່ຳມີຫ້າ ເບື້ອງສູງມີຫ້າ. ເບື້ອງຕ່ຳເພິ່ນເອີ້ນວ່າໂອລຳພະກິຍະສັງໂຍດ. ມີຫຍັງແດ່? ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ປະຕິຄະ ກາມະລາຄະ. ອັນນີ້ເປັນເຄື່ອງຜູກສັດ. ສັກກາຍະທິດຖິຄືຄວາມເຫັນວ່າເປັນຕົວເປັນຕົນ, ເຫັນວ່າເປັນບຸກຄົນຕົວຕົນເຮົາເຂົາ, ເພິ່ນເອີ້ນວ່າເຫັນເປັນອັດຕາຕົວຕົນ. ອັນນີ້ເປັນສັກກາຍະທິດຖິ ຄືເຫັນຜິດໄປຈາກທຳ, ເພາະພະພຸດທະເຈົ້າເພິ່ນວ່າບໍ່ແມ່ນຕົວຕົນ. ສັບເພ ທຳມາອະນັດຕາ, ທຳທັງຫຼາຍບໍ່ແມ່ນຕົວຕົນ. ນັ້ນ ເຮົາວ່າຕົວຕົນ ສະແດງວ່າເຮົາເຫັນຜິດແມ່ນບໍ່? ນີ້ແຫຼະເປັນມິດສາທິດຖິເລີຍ, ເຂົ້າໃຈບໍ່? ເຫັນຜິດເດ້ ໄປຈາກຄວາມເປັນຈິງ. ອັນນີ້ກໍເປັນເຊືອກຜູກທີ່ໜຽວແໜ້ນທີ່ສຸດເລີຍ. ຕໍ່ມາອີກ ວິຈິກິດສາ ຄວາມລັງເລສົງໄສໃນບຸນໃນບາບ ໃນມັກຜົນນິບພານ, ມັນມີຈິງບໍ່? ຊາດໜ້າມີຈິງບໍ່? ໂລກໜ້າໂລກມີບໍ່? ນີ້ເປັນ ຍັງເຫັນຜິດ ຍັງສົງໄສຢູ່ ເຂົ້າໃຈບໍ່? ວິຈິກິດສາ ສີລະພັດຕະປະລາມາດ ຄວາມງົມງາຍ. ງົມງາຍເດ້ ພະເຮົາກໍຍັງງົມງາຍເດ້. ທຳບຸນຈັ່ງຊັ້ນຈັ່ງຊີ້ ອ້ອນວອນຫັ້ນນີ້ ງົມງາຍທັງເພເລີຍລະນະ. ພະເຈົ້າບໍ່ໄດ້ສອນແນວນັ້ນ, ພະເຈົ້າເພິ່ນມີປັນຍາສຸດໆເລີຍ, ສອນໃຫ້ສະບາຍທີ່ສຸດເລີຍ, ແຕ່ເຮົາມາເຮັດໃຫ້ມັນຍາກທຸກສິ່ງທຸກຢ່າງ ດ້ວຍອຳນາດກິເລດ. ກິເລດມັນແອບແຝງຢູ່ຫັ້ນ. ຄັນຊິເຮັດບຸນກໍຫວັງແອບແຝງໄດ້ ຖ້າຊິເອົາຂອງເຂົາ. ຈິດມັນບໍ່ຈາຄະເລີຍ ເຂົ້າໃຈບໍ່? ເຫັນບໍ່? ນັ້ນແຫຼະ ມັນເຫັນຜິດ ມັນທຸກ ໃນຂະນະທີ່ທຳນີ້ກໍທຸກ ເຂົ້າໃຈບໍ່? ຕໍ່ມາກະປະຕິຄະ ຄວາມຂຸ້ນເຄືອງຈິດໃຈນີ້ນະ ປະຕິຄະໄປເບິດ, ຕາເຫັນຮູບກໍປະຕິຄະ, ຫູໄດ້ຍິນສຽງ, ດັງໄດ້ກິ່ນ, ລີ້ນໄດ້ລົດ, ກາຍໄດ້ສຳຜັດ, ປະຕິຄະເບິດ, ມັນບໍ່ພໍໃຈ ເຂົ້າໃຈບໍ່? ຫັ້ນເດ. ຕໍ່ມາກາມະລາຄະ ໂຕນີ້ແຮງຜູກໜຽວແໜ້ນຄັກເລີຍບາດນີ້ ໄປບໍ່ໄດ້ເລີຍກາມນີ້ ເຂົ້າໃຈບໍ່? ກາມແຮງກະຜູກແໜ້ນ ມັນເປັນຊັ້ນ. ອັນນີ້ເພິ່ນເອີ້ນວ່າເບື້ອງຕ່ຳ. ຖ້າເຮົາລະໄດ້ສາມອັນນີ້ ການວົນວຽນໃນວັດຕະນີ້ສັ້ນລົງ. ຢ່າງເຊັ່ນ ລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດໄດ້ ກ້ຽງຈາກຂັນທະສັນດານ ເຂົາຊິເກີດອີກບໍ່ເກີນເຈັດຊາດ. ແຕ່ວ່າໄວສຸດ ມີປັນຍາມາກ ເກີດຊາດດຽວ ເກີດຊາດດຽວ. ເອກະພີຊີ ເຂົາຊິເກີດມີພືດອີກພຽງຄັ້ງດຽວ ຊິເກີດອີກຄັ້ງດຽວ ແລະກໍຊິໄດ້ບັນລຸເປັນພະອໍລະຫັນ ເກີດອີກຊາດດຽວ. ອັນທີສອງ ໂກລັງກຸລະ ຖ້າປະໝາດມາກໍຊິເກີດອີກສອງຊາດ ສາມຊາດ ກໍຊິໄດ້ເປັນພະອໍລະຫັນ. ອັນປະໝາດສຸດບັດ ສະຕະຄະຕຸງ ເກີດບໍ່ເກີນເຈັດຊາດ ບໍ່ມີຊາດທີແປດ ກໍຊິເປັນພະອໍລະຫັນ. ນັ້ນ ອັນນີ້ພຽງລະສາມອັນໄດ້. ເຮັດຈັ່ງໃດຊິລະສາມອັນນີ້ໄດ້ບາດ? ມັນສຳຄັນໂຕນັ້ນບາດ. ເຮົາຕ້ອງປະຕິບັດທຳແລ້ວບາດ, ປະຕິບັດໜ້າທີ່ໂດຍກົດຂອງທຳມະຊາດແລ້ວບາດ. ກົດທຳມະຊາດຄືຫຍັງ? ອິດຖະປັດຈະຍະຕາ, ກົດທີ່ມັນມີຢູ່ນີ້ໃນກາຍຂອງເຮົານີ້ແຫຼະ, ມັນໝາຍເຖິງທາດສີ່ຂັນຫ້າໃນກາຍນີ້ ທີ່ມີຮູບກັບນາມ, ກາຍກັບໃຈ. ປະຕິບັດຂະບວນການມັນຢູ່ໃນນີ້, ຕ້ອງໃຫ້ມັນປະຈັກແຈ້ງເລີຍວ່າອີ່ຫຍັງເປັນຫຍັງຫັ້ນນະ, ຊຳແຫຼະມັນອອກມາເລີຍ. ຂັນຫ້າມັນມີຫຍັງແດ່? ມີຮູບ ເວທະນາ ສັນຍາ ສັງຂານ ວິນຍານ, ແຍກອອກມາເລີຍ. ຮູບ ເພິ່ນເອີ້ນວ່າຮູບປະຂັນ ກໍປະກອບດ້ວຍດິນ ນ້ຳ ໄຟ ລົມ. ບາດນີ້ ຕໍ່ມາອີກ ກອງຂອງນາມມີສີ່ ມີຫຍັງ? ມີເວທະນາ ຄວາມຮູ້ສຶກ ໝາຍເຖິງຈິດແລ້ວຊຸມນີ້ນະ ຄ ວາມຮູ້ສຶກນັ້ນ ຮູ້ສຶກນີ້ ພໍໃຈບໍ່ພໍໃຈ ສຸກທຸກ ອັນນີ້ເປັນເວທະນາ. ຕໍ່ມາສັນຍາ ພາກຊ່ວງເກັບກຳຂໍ້ມູນເລີຍ. ສັນຍາຄືຄວາມຈຳ ໝາຍຈຳ ໝາຍຮູ້ ເຂົ້າໃຈບໍ່? ໝາຍເບິດ ຕານີ້ກໍໝາຍຮູບ ຫູກໍໝາຍສຽງດັງ ໝາຍກິ່ນ ລີ້ນໝາຍລົດ ໝາຍຈຳຄັກປານຫຍັງເລີຍ. ໄດ້ກິ່ນນີ້ກໍປຶບ ກິ່ນອັນນັ້ນເດ້ ກິ່ນອັນນັ້ນ ກິ່ນເໝັນ ກິ່ນນັ້ນ ກິ່ນນີ້ ຮູ້ເບິດ ມັນໝາຍໄວ້ເດ້ ມັນແທງເຂົ້າມາ. ຕາເຫັນຮູບມັນກໍໝາຍຈຳໂລດ. ເມຍເຈົ້າຂອງແຮ່ງໝາຍຄັກແມ່ນບໍ່? ນີ້ ເຫັນຫົວຈຳ ມັນໝາຍຈຳ ເຂົ້າໃຈບໍ່? ເຫັນບໍ່? ໝາຍທຸກຈຸດເລີຍເມຍເຈົ້າຂອງ ແມ່ນລະ ນັ້ນ ໝາຍຮອດກິ່ນພຸ້ນ. ກິ່ນຈັ່ງໃດ ເມຍເຈົ້າ ຊຸນໆ ບໍ່? ນີ້ລະຄືໝາຍ ເຫັນບໍ່? ພາກສ່ວນເກັບຂໍ້ມູນ ສັນຍາ. ສັງຂານ ພາກສ່ວນປຸງແຕ່ງ ປຸງແຕ່ງຈັ່ງຊັ້ນຈັ່ງຊີ້ ປຸງແຕ່ງຮອດຈິດຫຍັງຕ່າງໆ ເຫັນຫຍັງກໍປຸງແຕ່ງ. ໂອ້ ເພິ່ນນີ້ງາມເນາະ ຂີ້ຮ້າຍເນາະ ເພິ່ນປຸງໄປແລ້ວບາດນີ້ ແມ່ນແຕ່ ເຫັນບໍ່? ວິນຍານ ວິນຍານບໍ່ແມ່ນຜີເດ້ ວິນຍານ ວິ ແປວ່າແຈ້ງ ແຈ້ງນີ້ແຫຼະ ໃນຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ ເຫັນບໍ່? ອັນນີ້ພາກສ່ວນນາມ ຮູບກັບນາມ ກໍແຄ່ນີ້ແຫຼະ ປະຕິບັດຢູ່ໃນນີ້ ເຂົ້າໃຈບໍ່? ໃນເມື່ອປະຈັກແຈ້ງເຫັນອັນນີ້ຊັດເຈນແລ້ວ ຮູບນາມຂັນຫ້າບໍ່ແມ່ນຕົວຕົນແລ້ວຫັ້ນນະ ເປັນພຽງທຳມະຊາດ ເຂົ້າໃຈບໍ່? ກາຍກັບໃຈທີ່ມີວິນຍານຄອງ ດ້ວຍອຳນາດຂອງຄວາມເຂົາ ເພິ່ນເອີ້ນວ່າຄວາມໂງ່ຫັ້ນແຫຼະ ແຕ່ເພິ່ນຮຽກວ່າຄວາມເຂົາ ຄວາມບໍ່ສະຫຼາດ ສະຫຼາດໜ້ອຍ ມັນເລີຍ ມັນເຫັນຜິດບາດນີ້ ຄວາມເຂົ້າໃຈຜິດ ເຂົ້າໃຈບໍ່? ມັນກໍເລີຍໄປຍຶດຖືເອົາວ່າເປັນຕົວເປັນຕົນ. ມັນຄືວ່າເຮົາເກີດບໍ່ແມ່ນຊາດດຽວນະ ເກີດມາ ເກີດມາມັນກໍສັ່ງສົມຢູ່ຫັ້ນ ຄວາມບໍ່ຮູ້ ເຂົ້າໃຈບໍ່? ເພິ່ນເອີ້ນວ່າອະວິຊຊາ ອະວິຊຊາເປັນປັດໄຈໃຫ້ເກີດສັງຂານ ສັງຂານປຸງແຕ່ງ ມັນມີໜ້າທີ່ປຸງແຕ່ງເດ້ ໄດ້ຍິນສິ່ງນີ້ມາມັນກໍປຸງໄປເລີຍ ຈັກຖືກຈັກຜິດແລ້ວ ແຕ່ວ່າ ຫັ້ນ ເຮົາເຫັນກໍເຫັນຜິດ ເຫັນຈັ່ງໃດຈັ່ງວ່າເຫັນຜິດ? ເຫັນເປັນຄົນເປັນສັດ ແມ່ນແຕ່ວ່າແນວເຫັນ ເຫັນຜິດແລ້ວ. ຈິງໆ ເຫັນກໍຄືເຫັນ ຈົບຢູ່ຫັ້ນ ເຂົ້າໃຈບໍ່? ຕານີ້ມັນກໍເປັນຮູບອັນໜຶ່ງ ເຂົ້າໃຈບໍ່? ບາດນີ້ຮູບຊຸມນັ້ນກໍເປັນທາດ ຕານີ້ກໍເປັນທາດ ຄວາມຮູ້ສຶກເຫັນນັ້ນກໍເປັນທາດ ເຫັນກໍຄືເຫັນ ຈົບຢູ່ຫັ້ນ ບໍ່ໃຫ້ມັນວິນຍານໄປປຸງແຕ່ງ ຜູ້ນັ້ນຜູ້ນີ້ອີ່ຫຍັງໄປນະ ເຂົ້າໃຈ? ມັນນຳມາເຊິ່ງທຸກ ເພາະມັນເຫັນຜິດເດ້ ເຂົ້າໃຈບໍ່? ນັ້ນແຫຼະ ຫູກໍຄືໄດ້ຍິນ ກໍຄືໄດ້ຍິນເສີຍໆ ບໍ່ແມ່ນຕົວບໍ່ແມ່ນຕົນ ເຂົ້າໃຈບໍ່? ໃຫ້ມັນຈົບຢູ່ຫັ້ນນະ. ເຮົາພັດເຫັນ ພັດບໍ່ເປັນເຫັນ ພັດເຫັນເປັນຄົນ ເຫັນເປັນສັດ ເປັນຫຍັງໄປ ມົ້ວແລ້ວບາດນີ້. ນີ້ຄືເຫັນຜິດໄປຈາກທຳມະຊາດ ເຂົ້າໃຈ? ມັນກໍນຳມາເຊິ່ງທຸກ ແມ່ນບໍ່? ໃນເມື່ອສັງຂານປຸງແຕ່ງ ວິນຍານຮັບຮູ້ເອົາເລີຍບາດນີ້ ແມ່ນໃດ? ວິນຍານກໍເກີດເປັນນາມຮູບ ເປັນໂຕເຮົາຂຶ້ນມາແລ້ວເດ້ບາດນີ້ ເປັນນາມເປັນຮູບ ເປັນໂຕເຮົາ ເປັນໂຕກູ ເວົ້າພາສາບ້ານ ເຂົ້າໃຈບໍ່? ນາມຮູບເປັນປັດໄຈໃຫ້ເກີດອັນສະລາຍະຕະນະເລີຍບາດນີ້ ລະຫວ່າງທາງໃນ ແລະກະທາງນອກ. ທາງໃນເພິ່ນເອີ້ນວ່າໄອ້ອິນຊີ ຕາ ຫູ ດັງ ລີ້ນ ກາຍ ໃຈ. ທາງນອກເພິ່ນເອີ້ນວ່າອາລົມ. ພໍມັນມາກະທົບກັນ ເພິ່ນເອີ້ນວ່າຜັດສະ. ຜັດສະກໍຕໍ່ໃຫ້ເກີດເວທະນາ. ເອົ້າ ເວລາອີ່ຫຍັງມາກະທົບເຈົ້າ ເຈົ້າຮູ້ສຶກແມ່ນບໍ່? ກະທົບທາງຕາຮູ້ສຶກ ຮູ້ສຶກພໍໃຈບໍ່ພໍໃຈ ແມ່ນບໍ່? ນັ້ນແຫຼະ ຜັດສະເປັນປັດໄຈໃຫ້ເກີດເວທະນາ. ເວທະນາກໍສາມຢ່າງທີ່ມັນຊິເກີດຂຶ້ນ. ມີຫຍັງແດ່? ຖ້າມັນພໍໃຈເພິ່ນເອີ້ນວ່າສຸຂະເວທະນາ ດີໃຈ. ຖ້າບໍ່ພໍໃຈເດ້ ເປັນທຸກຂະເວທະນາ ແມ່ນບໍ່? ເວທະນາອັນໜຶ່ງອີກຊື່ໆ ຈັກພໍໃຈບໍ່ພໍໃຈ ບໍ່ຮູ້ຈັກ ຮູ້ຈັກຫົວມັນເສີຍໆ ອັນນັ້ນກໍເປັນເວທະນາອີກ. ອັນນີ້ຍາຄູໄປສູດກິນເງິນເຂົາຢູ່ຕະຫຼອດ ແຕ່ຫາກບໍ່ຮູ້ເລື່ອງ ຈັກຮູ້ຢູ່ຫຼືບໍ່ຮູ້ ສູດກິນຈັ່ງຊີ້ແຫຼະ ກຸສະລາທຳມາ ອະກຸສະລາທຳມາ ແມ່ນແຕ່ວ່າ ມາຮອດຈຸດໜຶ່ງກະ ສຸຂາຍະເວທະນາຍະສຳປະຍຸຕາທຳມາ ທຸກຂາຍະເວທະນາຍະສຳປະຍຸຕາທຳມາ ມາອີກ ອະສຸຂະມະທຸກຂາຍະເວທະນາຍະສຳປະຍຸຕາທຳມາ ບັດສຸດທ້າຍກໍເອົາເງິນມາ ເອົາເງິນມາຊອງ ແທ້ລະເວທະນາເປັນສຸກ ເຂົ້າໃຈບໍ່? ຄືສະເຫວີຍວ່າເປັນສຸກ ເປັນທຸກ ບໍ່ສຸກ ບໍ່ທຸກ ເຂົ້າໃຈບໍ່? ໃນຫັ້ນຫັ້ນນະ ນີ້ຄືເວທະນາ. ເວທະນາມັນກໍ່ເກີດໃຫ້ເກີດຕັນຫາເດ້ບາດ. ຕັນຫາຄືຄວາມຢາກ. ເອົາ ສົມມຸດສຸກພໍໃຈ ຢາກຕື່ມຂຶ້ນອີກ ຢາກໄດ້ ຢາກເຫັນໃນສິ່ງນັ້ນ ເຮົາຈະທຸກບໍ່ບາດນີ້? ທຸກ ແນ່ ເຫັນບໍ່? ສົມມຸດບໍ່ພໍໃຈເດ້ ບໍ່ພໍໃຈກໍທຸກອີກແບບໜຶ່ງ ແມ່ນແຕ່ບໍ່ຢາກເຫັນ ບໍ່ຢາກພໍ້ຫັ້ນນະ. ເວທະນາອັນໜຶ່ງບັກໂງ່ໆ ຢ່າຫົວ ເລື່ອງຂອງມຶງ ອັນນັ້ນກໍເປັນເວທະນາອີກ ອັນນັ້ນ ເຂົ້າໃຈບໍ່? ພໍເກີດເວທະນາມາເກີດເປັນຕັນຫາ ຕັນຫາຄືຄວາມຢາກ ຕັນຫາສາມ ຕັນຫາເກີດອຸປາທານເດ້ບາດນີ້ ອຸປະເຂົ້າໄປ ອາທະນາຍຶດຖືເອົາເປັນຕົວຕົນ ເອົາ ທຸກບໍ່ບາດນີ້? ທຸກ. ປາດຖະໜາສິ່ງໃດບໍ່ໄດ້ ສິ່ງນັ້ນກໍເປັນທຸກ. ນີ້ແຫຼະ ເຮົາຕ້ອງປະຈັກແຈ້ງໃນຮູບນາມຂັນຫ້ານີ້ ໃຫ້ມັນຊັດເຈນ. ຄວາມທຸກມັນຊິຕັ້ງຢູ່ໄດ້ບໍ່ບາດນີ້? ຕັ້ງຢູ່ໄດ້ແປັບດຽວ ຖ້າຮູ້ທັນລ່ວງ. ດ້ວຍອຳນາດຂອງຄວາມບໍ່ຮູ້ ມັນກໍເລີຍເປັນຕົວເປັນຕົນ. ຈິງໆ ມັນບໍ່ໄດ້ມີຫຍັງດອກ ແຕ່ຈິດນະມັນສ້າງຂຶ້ນດ້ວຍຄວາມຍຶດຖື ເຂົ້າໃຈບໍ່? ກໍເລີຍວ່າມັນມີ. ສຸດທ້າຍມັນກໍບໍ່ມີຫຍັງດອກ ມັນກໍເປັນທຳມະຊາດຂອງມັນຈັ່ງຊັ້ນແຫຼະ. ພຸດທະເຈົ້າເພິ່ນຈຶ່ງວ່າ ອັດຕາກຸໂຕ ນິຣັດຕັງວາ ເມື່ອຕົວຕົນມັນບໍ່ມີແຕ່ຕົ້ນຢູ່ແລ້ວ ຄວາມໄຮ້ຕົວຕົນມັນຊິມີມາແຕ່ໃສ? ເອົ້າ ຕົວຕົນມັນບໍ່ມີແຕ່ຕົ້ນຢູ່ແລ້ວຫັ້ນນະ ແລ້ວເຮົາພັດຢາກລະຕົວຕົນຫັ້ນນະ ຊິເອົາຫຍັງມາລະໃນເມື່ອມັນບໍ່ໄດ້ມີຫັ້ນນະ ແມ່ນບໍ່? ເວົ້າງ່າຍວ່າເຈົ້າບໍ່ທັນເອົາເມຍ ພັດຈາປາເມຍຄູ່ມື້ ຢາກປາຜົວຊະບໍ່ ເພິ່ນວ່າ ບໍ່ທັນໄດ້ເອົາຜົວ ມຶງພັດວິວາບໍ່ ຊິໄປປາຜົວ ກໍສະແດງວ່າບ້າ ແມ່ນບໍ່ ພວກເຈົ້າ? ເອົ້າ ພວກເຈົ້າຊິເຂົ້າໃຈຫຼືບໍ່ກໍຢ່າແຫຼະ ແຕ່ຂ້ອຍຊິເວົ້າຂອງຂ້ອຍ ຂ້ອຍຢາກເວົ້າ ເວົ້າເລື່ອງອື່ນບໍ່ເປັນເດ້ ມັນບໍ່ມ່ວນ ແຕ່ກໍມ່ວນນຳຂ້ອຍຢູ່ເດ້ເນາະ. ນີ້ແຫຼະຄືເຫັນຜິດນຳມາເຊິ່ງທຸກ. ຫຼັງຈາກລະຕົວນີ້ໄດ້ ກໍລະຕົວຕໍ່ໄປ. ຄັນລະສາມອັນນີ້ໄດ້ນີ້ ບໍ່ຕົກນະລົກອີກເລີຍໄດ໋. ມັນບໍ່ດີກວ່າຊິມາຂົ່ມເຫງເຕັງເຕັກກັນໃຫ້ທານຢູ່ນີ້ບໍ? ແມ່ນແຕ່ວ່າ ຄືບໍ່ພັດທະນາຂຶ້ນ ບໍ່ແມ່ນວ່າປະໝາດໃຫ້ທານໃດ໋ ອາຈານບໍ່ໄດ້ດູຖູກ ດູຜິດກໍແລ້ວກັນ ບໍ່ໄດ້ດູຜິດ ດູຖູກຫັ້ນນະ ບໍ່ໄດ້ປະໝາດເລື່ອງການໃຫ້ທານ ແຕ່ວ່າມັນພໍພັດທະນາໄດ້ແລ້ວຕິ. ທານຕັ້ງແຕ່ນ້ອຍຈົນເຖົ້າແຫຼະ ແມ່ນແຕ່ວ່າຍັງຊິມາມົມເມົາຢູ່ຈັ່ງຊີ້ບໍ? ພັດທະນາຂຶ້ນ ຈັກໜ້ອຍເຮົາກໍຕາຍ ຕາຍແລ້ວເຮົາກໍຊິວົນໄດ໋ແມ່ຍ່າ. ເພາະຫຍັງ? ເຮົາຍັງລະບໍ່ໄດ້ຈັກຢ່າງ ແມ່ນແຕ່ວ່າພະກໍຍັງລະບໍ່ໄດ້ຈັກຢ່າງບາດນີ້. ເອົ້າ ເຮັດແນວໃດຊັ້ນ? ມັນເວົ້າເລື່ອງການລະຊຸມນີ້ ເຂົ້າໃຈບໍ່? ອຸປາທານຊຸມນີ້ ຕ້ອງພັດທະນາແລ້ວ. ຖ້າລະຂ້າງລ່າງໄດ້ ພຸ້ນແຫຼະ ເປັນພະອະນາຄາມີພຸ້ນແຫຼະ. ຄັນໄປຕິດຢູ່ຂ້າງບົນ ຕິດກໍບໍ່ເປັນຫຍັງ ເພາະວ່າເພິ່ນບໍ່ກັບມາອີກແລ້ວ. ພຸ້ນ ເພິ່ນໄປເກີດຢູ່ສຸທາວາດພົມພຸ້ນ ອະວິຫາ ອັດຕະປາ ສຸສັດຖາ ສຸສີ ອະການິດຖາ ໄປເກີດຕາມກຳລັງຂອງບາລະມີທີ່ສ້າງ. ສົມມຸດວ່າ ເອົ້າ ເພິ່ນສ້າງສົມມາດ້ວຍສັດທາອັນມາກໆຫັ້ນນະ ແຕ່ວ່າກິເລດຍັງບໍ່ຫຼຸດ ຍັງບໍ່ເບິດຫັ້ນນະ ເພິ່ນກໍໄປເກີດຢູ່ຊັ້ນອະວິຫາ. ອະວິຫາຄືຜູ້ບໍ່ຍອມຈາກໄປງ່າຍໆ ຜູ້ເພິ່ນມີສັດທາມາກໆໃນການປະຕິບັດຂອງເພິ່ນ ເກີດຢູ່ຫັ້ນ. ເພິ່ນກໍຍັງຕິດຢູ່ໃສ? ຕິດໃນຮູປະຄະ ຄືຮູປະຊານ, ອະຮູປະຄະ ຄືອະຮູປະຊານທີ່ປະນີດ ທີ່ເພິ່ນສະເຫວີຍສຸກຂອງເພິ່ນຢູ່ຫັ້ນ. ແລ້ວກະມານະ ອຸດທະຈະ ອະວິຊາ ຍັງມີເບົາບາງທີ່ສຸດເລີຍ ຈົນຊີວິດໄປແລ້ວ ແຕ່ມັນຍັງມີອະວິຊາຄອບງຳຢູ່ນິດໆ ລໍແຕ່ວ່າປະຈັກແຈ້ງບາດໃດກໍຈົບ ດັບຂັນເລີຍ. ເພິ່ນກໍພຸ້ນແຫຼະ ຊິພັດທະນາຂຶ້ນ ໄປດັບຂັນຢູ່ພຸ້ນແຫຼະ ອະການິດຖາ ສຸດທ້າຍທີ່ສຸດ ນີ້ກໍປອດໄພແລ້ວ ຄືເພິ່ນບໍ່ຕ້ອງກັບມາວຽນວ່າຍຕາຍເກີດອີກໃນມະຫານົບຫົງສານ. ອັນນີ້ຄືປະຕິບັດທຳ ຄືປະຕິບັດໜ້າທີ່ ໜ້າທີ່ຂອງຄວາມເປັນລູກ ໜ້າທີ່ຂອງຄວາມເປັນພໍ່ ໜ້າທີ່ຂອງຄວາມເປັນແມ່ ຄວາມເປັນຜົວ ຂອງຄວາມເປັນເມຍ ຂອງຄວາມເປັນເຈົ້ານາຍ ຂອງຄວາມເປັນລູກນ້ອງ ຂອງຄວາມເປັນສ່ຽວ ເປັນສະຫາຍກັນ ວ່າກັນໄປ ໜ້າທີ່ຂອງສິດກັບຄູ ມັນມີໜ້າທີ່ຂອງມັນ ໃຫ້ຕົງຕໍ່ໜ້າທີ່ ໂດຍກົດຂອງທຳມະຊາດ ແລະກໍກົດຂອງສັງຄົມ. ກົດຂອງສັງຄົມກໍຄືກົດສົມມຸດບັນຍັດທີ່ວ່າໃຫ້ຖືກ ແລະກໍຊິບໍ່ເດືອດຮ້ອນ. ແຕ່ບາດນີ້ ໜ້າທີ່ໂດຍກົດຂອງທຳມະຊາດໂດຍຕົງ ໃຫ້ມີຄວາມເຫັນໃຫ້ຖືກ. ເພິ່ນຈຶ່ງວ່າມີສຳມາທິດຖິ. ສຳມາທັງເບິດມັນມີຢູ່ແປດສຳມາພຸ້ນເດ້. ຄືຫຍັງລະ? ຄືອະລິຍະມັກມີອົງແປດ ຫົນທາງໄປສູ່ຄວາມພົ້ນທຸກ. ນີ້ຄືຫົນທາງ. ຖ້າອອກຈາກນີ້ ເຈົ້າຊິເຮັດຈັ່ງໃດກໍຊ່າງ ບໍ່ພົ້ນທຸກ. ທາງອອກຈາກອະລິຍະມັກມີອົງແປດນີ້ ຄືອົງປະກອບຂອງຫົນທາງແຫຼະ. ເພິ່ນເອີ້ນວ່າອະລິຍະມັກ ມັກຄະ ມັກຄາ ແປວ່າຫົນທາງ. ມີອົງປະກອບແປດ ບໍ່ແມ່ນທາງແປດສາຍເດ້ ບໍ່ແມ່ນເດ້ ເວົ້າເຂົ້າໃຈຜິດເດ້. ທາງສາຍດຽວຫັ້ນແຫຼະ ແຕ່ວ່າອົງປະກອບຂອງຫົນທາງ ມັນມີແປດຢ່າງ ຄືກັນກັບເຊືອກຂ່າວຫັ້ນນະ ມັນມີຫຼາຍເສັ້ນມາພັນໃສ່ກັນ ເປັນຂ່າວ. ບໍ່ແມ່ນວ່າທາງນັ້ນກະທາງ ທາງນີ້ບໍ່ແມ່ນເດ້ ເຂົ້າໃຈຜິດເດ້ ເຂົ້າໃຈຜິດເດ້. ອະລິຍະມັກມີອົງແປດນະ ແປວ່າສ່ວນປະກອບຂອງຫົນທາງນັ້ນແຫຼະ. ມັກຄະ ມັກຄາ ຫົນທາງ. ໜຶ່ງ ເພິ່ນເອີ້ນວ່າສຳມາທິດຖິ. ອັນນີ້ຄືໂຕປັນຍາ. ຖ້າຊິເວົ້າໃນຫຼັກກົດຂອງໄອ້ໄຕສິກຂາ ເພິ່ນຊິເອົາໂຕຫຍາບຂຶ້ນກ່ອນ. ເພິ່ນວ່າ ສີນ ສະມາທິ ປັນຍາ. ເພິ່ນເອົາສີນຂຶ້ນມາກ່ອນ ໃຫ້ມາຮັກສາສີນກ່ອນ ເພິ່ນວ່າ ຈັ່ງເກີດສະມາທິ ຈັ່ງເກີດປັນຍາ. ຄ້າຍໆວ່າເຮົາຊິເອົາເຂົ້າຫຼາຍໆ ເຮົາຕ້ອງເອົາເຂົ້າປູກມາກ່ອນ ມາຕໍ່ເອົາເຂົ້າຊຸມນັ້ນຫັ້ນນະ. ນີ້ເພິ່ນຈະວ່າເອົາສີນມາກ່ອນ ຮັກສາສີນໃຫ້ປົກກະຕິສາກ່ອນຫັ້ນນະ. ແລ້ວຈັ່ງມາຈະເລີນສະມາທິ ຈະເລີນປັນຍາ ພາວະນາ. ສີນ ສະມາທິ ປັນຍາ. ແຕ່ໃນຫຼັກຂອງອະລິຍະມັກມີອົງແປດ ເພິ່ນພັດເອົາປັນຍາຂຶ້ນກ່ອນເດ້. ປັນຍາ ສີນ ສະມາທິ ເອົາກັບກັນ. ກະແນ່ນອນເນາະ ໄປຮັກສາສີນນີ້ ຄົນບໍ່ມີປັນຍາໄປຮັກສາສີນຊິໄດ້ຢູ່ບໍ່? ກະໄດ້ສ່ຳນັ້ນແຫຼະ ສ່ຳປັນຍາມັນມີຫັ້ນແຫຼະ. ຄືແມ່ໃຫຍ່ມາຮັກສາສີນເດ້ຊະ. ແຕ່ກ່ອນກໍມາຄ້ຽວໝາກແຈະໆ ແບ່ງກັນຄ້ຽວ ເວົ້າພື້ນລູກພື້ນຫຼານເສີຍ. ບາດນີ້ລູກໃຄ້ລູກເຂີຍແລ້ວ ຮັກສາສິນເພິ່ນໄດ້ຫັ້ນນະ ພັດຍັງເວົ້ານິນທາເຂົາຢູ່. ກູເວົ້າຄວາມຈິງ ເພິ່ນວ່າ. ຄັນເພິ່ນຊິເວົ້າຂວັນໝູ່ ເພິ່ນວ່າເວົ້າຄວາມຈິງ ເພິ່ນວ່າ. ຈັກໜ່ອຍໝູ່ກໍຢາກເວົ້າຄວາມຈິງນຳເພິ່ນແລ້ວບາດ ເຂົ້າໃຈບໍ່? ອ້າວ ມາຮັກສາສິນຫຍັງ ເພິ່ນຊິໄປນິນທາເຂົາ. ດີບໍ່ດີແມ່ຊີກໍນິນທາເຈົ້າອາວາດພຸ້ນ ທີ່ມັນຮັກສາສິນຈັ່ງໃດແຫຼະ ແມ່ນແຕ່ວ່າບໍ່ແມ່ນຄວາມຈິງແລ້ວນະ. ມາກໍຈັ່ງຊັ້ນແຫຼະ ຮັກສາສິນ ສະມາທິຫັ້ນບໍ່ຮູ້ຈ້ອຍ. ຈັກມັນເປັນແນວໃດ ສະມາທິກໍນັ່ງຫຼັບຕາ ພຸດໂທ ພຸດໂທ ວ່າຈັກຮ້າຍກໍປາດທິໂທ ມຶງມາເວົ້າໃຫ້ອີ່ແມ່ແກ່ມຶງບໍ ພັດວ່າ. ແນ່ ສິນມັນກໍເຫ່ຍເບິດແຫຼະ ແມ່ນແຕ່ວ່າ ນັ້ນເປັນຈັ່ງຊັ້ນ. ໂອ້ຍ ຂ້ອຍບໍ່ໄດ້ຂ້າສັດເດີ ເພິ່ນວ່າ. ບໍ່ຂ້າສັດແລ້ວ ດ່າເຂົາຢູ່ ຮ້າຍເຂົາຢູ່ ໂກດເຂົາຢູ່ ຄືເກົ່າ. ສິນມັນກໍໜີເບິດນະ. ສິນມັນບໍ່ໄດ້ຂໍ້ດຽວເດ້. ເຮົາກໍຄິດວ່າສິນຢູ່ວັດ ມາຂໍຮັບສິນນຳຍາຄູ ຍາຄູກໍໃຫ້ສິນ ຍາຄູກໍໄດ້ໃຫ້ສິນແຫຼະ ປານາຕິປາຕາ ຮອດສຸລາ. ແມ່ອອກກໍວ່າໄດ້ສິນ. ຍາຄູບາງເທື່ອກໍຍັງບໍ່ເຂົ້າໃຈສິນຈ້ອຍ. ສູບຢາຄວັນຕວດໆຢູ່ ບາງອົງກໍຍັງໃຫ້ສິນເຂົາກຸບຢູ່ເດ້. ໂອ້ ອັນສູບຢາມັນກໍຜິດເດ້ຫັ້ນ ຄັນຊິເວົ້າໃນໂຕສິນຫ້າຫັ້ນແຫຼະ. ສຸລາເມລະຍະມັດຊະຫັ້ນເດ້ ຫັ້ນນະ. ຄັນຊິວ່ານັ້ນເດ້ ອະທິຖານບໍ ອິມັງຄວັນຖົມດັງ ອະທິຖາມິ ຮັກສາສິນບໍ. ມັດຊະຄືຂອງເມົາ ເມົາໜ້ອຍ ແຕ່ວ່າເມົານານເສຍເຫຼືອເກີນ ລະບໍ່ໄດ້ ເຂົ້າໃຈບໍ່? ເມົາໜ້ອຍແຕ່ເມົານານ. ເພາະສະນັ້ນປັນຍາພາໄປຮັກສາສິນ. ຄັນປັນຍາຢ້ຽມ ມັນບໍ່ໄດ້ວ່າຮັກສາຍາກໄດ້ສິນນະ ແມ່ນບໍ່? ມັນຊິມີພັນຂໍ້ກໍຊ່າງຫົວມັນແຫຼະ ແມ່ນບໍ່? ນີ້ຄືປັນຍາ ໃຊ້ປັນຍາຮັກສາສິນ. ຖ້າມັນມີປັນຍາແລ້ວ ນຳໄປສູ່ສິນ. ປັນຍາສ່ຳໜຶ່ງ ສິນກໍສ່ຳໜຶ່ງ. ຖ້າປັນຍາດີຢ້ຽມ ສິນກໍຢ້ຽມໂລດແຫຼະ. ມັນຊິຍາກຫຍັງຮັກສາສິນຫັ້ນນະ ເຫັນບໍ່? ອັນນີ້ສຳມາທິດຖິ ເພິ່ນເອົາປັນຍານຳໜ້າ. ສຳມາທິດຖິແປວ່າຄວາມເຫັນຊອບ. ສຳມາແປວ່າຖືກຕ້ອງ, ທິດຖິແປວ່າເຫັນ ເຫັນຊອບ. ຄວາມເຫັນຊອບເປັນຈັ່ງໃດ? ເຫັນຈັ່ງໃດຈັ່ງເຫັນຊອບ? ເຫັນຊອບໃນໂລກິຍະສຳມາທິດຖິນີ້ກະມີບຸນເປັນວິບາກ. ເຫັນວ່າ ໂອ້ຍ ບາບນີ້ມີ, ບຸນນະມີ, ທຳດີໄດ້ດີ, ທຳຊົ່ວກະຊົ່ວ. ນີ້ ເຊື່ອກຳ ເຊື່ອການກະທຳ. ອັນກຳນີ້ເຮົາຍັງເຫັນຜິດໄດ໋. ກຳຄືອີ່ຫຍັງ? ເຫັນໂຍມຈົ່ມເລື່ອງແຕ່ກຳ ເລື່ອງກຳ ເລື່ອງເວນ ຈັກແມ່ນກຳແມ່ນເວນອີ່ສັງ ເພິ່ນວ່າ ເຮັດບຸນກໍເຮັດໃຫ້ເຈົ້າກຳນາຍເວນ ເຮັດໃຫ້ຫົວມັນເຮັດອີ່ສັງ. ເຈົ້າກຳນາຍເວນກໍຄືເຮົານີ້ແຫຼ້ວ ເຈົ້າກຳກໍຄືເຮົາ ນາຍເວນກໍຄືເຮົາ. ເຮົາທຳອີ່ຫຍັງກໍເປັນເຈົ້າກຳນະເດ້ຫັ້ນນະ. ເຈົ້າໄປຂ້າສັດ ເຈົ້າຫັ້ນແຫຼະເຈົ້າກຳ ແມ່ນນະ. ໄປຂ້າສັດ ກຳແປວ່າການກະທຳເດ້. ທຳດີກໍເປັນກຸສົນລະກຳ ເປັນບຸນ, ທຳບໍ່ດີກໍເປັນອະກຸສົນລະກຳ ເປັນບາບ. ໃຜລະຊິເປັນນາຍເຮົາ? ແມ່ນແຕ່ວ່າເຮົາຫັ້ນແຫຼະເປັນຜູ້ທຳ. ຄັນເຮົາບໍ່ໄປທຳກຳ ມັນຊິມີກຳໄດ້ຈັ່ງໃດລະ? ແມ່ນແຕ່ວ່າເຮົາ ກຳແປວ່າການກະທຳ ນັ້ນ. ນີ້ແຫຼະ ເຊື່ອວ່າບາບມີບຸນມີ, ທຳດີໄດ້ດີ, ທຳຊົ່ວໄດ້ຊົ່ວ, ຕົນທຳຕົນເອງເປັນຜູ້ໄດ້ຮັບຜົນຂອງການກະທຳນັ້ນໆ. ອ້າວ ໃນເມື່ອມັນມີສັດທາຈັ່ງຊີ້ ເຊື່ອຈັ່ງຊີ້ ມີຄວາມເຫັນຈັ່ງຊີ້ແລ້ວ ມັນຊິໄປທຳຊົ່ວໄດ້ບໍ່ບາດນີ້? ແມ່ນແຕ່ວ່າ ນັ້ນແຫຼະຄືໂຕປັນຍາ. ມີສຳມາທິດຖິເປັນເບື້ອງຕົ້ນແລ້ວ ອັນນີ້ນະ. ມີບຸນເປັນວິບາກຂຶ້ນ ໃນຂັ້ນໂລກິຍະສຳມາທິດຖິ ອັນນີ້ນະ. ບາດນີ້ໃນຂັ້ນໂລກຸດຕະລະເດ້ ມີຄວາມເຫັນຈັ່ງໃດຈຶ່ງຊິຖືກຕ້ອງ? ເຫັນອະລິຍະສັດສີ່ ນັ້ນ ເຫັນບໍ່? ໄກບໍ່ກັບຄວາມຄິດເຮົາ? ເຫັນຫຍັງ? ເຫັນທຸກ, ເຫດໃຫ້ເກີດທຸກ, ຄວາມດັບທຸກ, ຫົນທາງອອກຈາກທຸກ. ພີ້ໃດ? ເຫັນພີ້ໃດລະ? ເຮົາໄກບໍ່ແມ່ໃຫຍ່ເອີຍ? ບາດທຳບຸນມາຮອດໃສແລ້ວ? ພະສົງອົງຄະເຈົ້າເຮົາ ເຮັດຈັ່ງໃດບາດຈັ່ງຊິເຫັນອະລິຍະສັດ? ກໍຕ້ອງລະອຸປາທານຂັນພີ້ແຫຼະ. ເອົາຕິແຫຼະບາດ ຮູ້ແຈ້ງຂັນຫ້າ. ຮູ້ບໍ່ຄົນທຸກຊຸມື້ນີ້ນະ? ສ່ຳທຸກ ການຫາຢູ່ຫາກິນ, ການຕາຍ, ການເກີດ, ການເຈັບ, ການປວດ. ອັນນີ້ ໂອ້ຍ ຍັງກະຈອກດອກ ຊຸມື້ນີ້ ທຸກຄືເຮັດຕັ້ງຕິເອົາ ອັນນີ້ນະ. ທຸກລູກຕາຍເສຍ ຜົວຕາຍຈາກ ເສຍຂອງຮັກຂອງແພງ ໄດ້ຄືນມາກໍເຊົາທຸກ ແມ່ນ. ເອົາ ສົມມຸດເງິນຈະເສຍນີ້ 10,000 ບາດນີ້ ທຸກບໍ່? ທຸກ. ຍ່າງໄປພັດໄດ້ 50,000 ເຊົາແລ້ວ ອັນຄວາມທຸກຕົວນັ້ນຫາຍເບິດລະ ແມ່ນແຕ່ວ່າ ຮະ ມັນກໍຄືເຮັດຫຼິ້ນຊື່ໆ ແມ່ນແຕ່ວ່າ. ເອົາ ສົມມຸດເມຍຕາຍ ບັດຜູ້ສາວນ້ອຍມາມັກ ເຕະປິດໃສ່ເລີຍບາດນີ້ ໂອ້ຍ ຢາກມັນຕາຍແຕ່ດົນແລ້ວ ແມ່ນແຕ່ວ່າ ນັ້ນນະ ເຫັນບໍ່? ແຕ່ວ່າທຸກທີ່ວ່າອຸປາທານຂັນນີ້ທຸກໜັກໜ່ວງເລີຍ. ຍຶດຖືຕົວຕົນນີ້ ຕົວນັ້ນແຫຼະໂຕທຸກ. ຖ້າຜູ້ໃດເຫັນຕົວນີ້ ເພິ່ນເອີ້ນເຫັນອະລິຍະສັດ ເຂົາເຈົ້າເຫັນຄວາມອຸປາທານ ຄວາມຍຶດຖືອັນນີ້ນະ ເຂົາເຈົ້າເຫັນວ່າ ອັນນີ້ມັນບໍ່ທ່ຽງ ມັນບໍ່ແມ່ນຕົວຕົນຫັ້ນນະ ເຂົ້າໃຈບໍ່? ຈິດມັນຊິຖອນ ເຂົ້າໃຈບໍ່? ແຕ່ວ່າມັນ ສະຕິມັນບໍ່ທັນ ມັນທຸກເລີຍບາດ ມັນໂງ່ເລີຍ ມັນໂຫ ມັນໂງ່ ທຸກເລີຍ ນ້ຳຕາແຕກເລີຍ ມັດໃຈເຮົານີ້ນະ. ໂອ້ຍ ເອົາບໍ່ບາດນີ້ ບໍ່ເອົາບາດນີ້ ມັນຊິບໍ່ເອົາ ເຂົ້າໃຈບໍ່? ເອົາອີກບໍ່ເມຍນີ້? ບໍ່ ມັນວ່າແກວ່ງຫົວເລີຍ. ເອົາຫຍັງກໍບໍ່ ແກວ່ງຫົວເລີຍ ເພາະມັນຮູ້ເລີຍເດ້ວ່າມັນທຸກ ກອງທຸກ ເຂົ້າໃຈບໍ່? ອຸປາທານຂັນຫ້າເປັນຕົວທຸກ ແບກເລາະຢູ່ໃນວັດຕະສົງສານນີ້ ເຂົ້າໃຈບໍ່? ທຸກທັງມວນທັງປວງກໍມາລວມລົງໃນນີ້ແລ້ວ ເພາະວ່າຈິດນະ ມັນເປັນຜູ້ທຸກ ແມ່ນແຕ່ວ່າເປັນຜູ້ຍຶດນັ້ນເດ້ ເຂົ້າໃຈບໍ່? ຍຶດໃນສິ່ງທີ່ມັນບໍ່ມີຫຍັງຫັ້ນນະ ບໍ່ມີຫຍັງໃນທີ່ນີ້ ໝາຍເຖິງບໍ່ມີສາລະ ບໍ່ມີແກ່ນສານອີ່ສັງຫັ້ນນະ. ເຮົາວ່າ ເອົາ ບໍ່ມີຈັ່ງໃດ ນັ່ງຂະໝົກຢູ່ນີ້ ມັນບໍ່ມີສາລະ ຄືວ່າງເປົ່າຈາກຄວາມໝາຍ ເຂົ້າໃຈບໍ່? ປະໂຫຍດຫັ້ນນະ ຈາກການເປັນຕົວຕົນ ນັ້ນແຫຼະ ເພິ່ນວ່າ ໃຫ້ເຫັນພະໄຕລັກ ເຫັນອະນິດຈັງ ອະນິດຈັງບໍ່ທ່ຽງ ບໍ່ທ່ຽງ ແປປວນໄປຕະຫຼອດເລີຍ ໂດຍເຫດ ແລະ ປັດໄຈຂອງມັນນະ. ຄວາມບໍ່ທ່ຽງອັນນັ້ນເພິ່ນເອີ້ນວ່າເປັນທຸກ. ເປັນທຸກໃນທີ່ນີ້ກໍບໍ່ໝາຍຄວາມວ່າໄປທຸກອັນນູ້ນນີ້ນັ້ນທີ່ເຮົາວ່າຫັ້ນໃດ໋. ທຸກຂະມະ ແປວ່າທົນຢູ່ບໍ່ໄດ້ໃນສະພາບອັນເດີມຫັ້ນນະ. ເຫັນບໍ່ ພວກເຈົ້ານັ່ງຢູ່ນີ້ຍັງບໍ່ໄດ້ດົນເລີຍ ປ່ຽນທ່າແລ້ວເດ້ຫັ້ນ ໄຄແນ່ເພິ່ນວ່າ ເພິ່ນໄດ້ຊິກໜ້ອຍໜຶ່ງ ເພິ່ນໄຄແນ່. ເປັນຫຍັງມັນຈຶ່ງປ່ຽນ? ມັນທົນຢູ່ບໍ່ໄດ້ ເຂົ້າໃຈບໍ່? ໃນພາວະອັນດຽວຫັ້ນນະ ເຂົ້າໃຈບໍ່? ແມ່ນແຕ່ວ່າມັນປ່ຽນແປງຕະຫຼອດ. ນັ້ນແຫຼະ ຄຳວ່າສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ ແມ່ນບໍ່? ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ຄືບັນຊາບໍ່ໄດ້ ແມ່ນແຕ່ວ່າມັນບໍ່ເປັນດັ່ງຢາກ ດັ່ງເຮົາຕ້ອງການ. ນັ້ນແຫຼະ ເພິ່ນວ່າເປັນອະນັດຕາ ຫຼືວ່າເປັນສຸນຍະຕາ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ. ວ່າເພິ່ນອຸປະມາອຸປະໄມຂັນຫ້ານີ້ຄັກ ພະພຸດທະເຈົ້ານະ. ໄອ້ຮູບປະຂັນ ເພິ່ນອຸປະມາເໝືອນກັບຟອງນ້ຳ ເພິ່ນນະ. ເຄີຍເຫັນບໍ່ຟອງນ້ຳ ອັນນ້ຳຂອງ ນ້ຳມັນຕົກລົງມາແລ້ວມັນພຸ່ງຂຶ້ນມາເປັນຟອງອົງລົງ ອົງລົງໃນໜ້ານ້ຳຫັ້ນນະ. ເຈົ້າໄປຈັບມາແມ ມີຫຍັງບໍ່? ບໍ່ໄດ້ມີຫຍັງ ແມ່ນແຕ່ວ່າ ນີ້ແຫຼະ ຮູບພະຂັນເໝືອນຟອງນ້ຳ ຈັບຈວບມາກໍບໍ່ມີຫຍັງ ສະຫຼາຍໄປເລີຍ. ນີ້ ບາດນີ້ເວທະນາຂັນ ປຽບເໝືອນຕຸ່ມນ້ຳທີ່ຢາດປັບອອກມາ ເອົາມືໄປລອງ ບໍ່ມີຫຍັງ ຕົກປັບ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  ບໍ່ມີຫຍັງ ສະຫຼາຍ ສະຫຼາຍ ແມ່ນແຕ່ວ່າ ເຫັນບໍ່? ນັ້ນ ເວທະນາຂັນ. ທີນີ້ສັນຍາຂັນ ປຽບເໝືອນພະຍັບແດດ ເຫັນບໍ່? ຍາມແດດກ້າໆ ມັນເປັນໄຮຍິບໆໆໆນະ ພວກເຈົ້າເບິ່ງແມ ບໍ່ໄດ້ມີອີ່ຫຍັງເດ້ຫັ້ນ ແມ່ນແຕ່ວ່າ ນີ້ ຫັ້ນ ເວທະນາຂັນ. ທີນີ້ສັນຍາຂັນ ຮູບ ເວທະນາ ສັນຍາ ສັງຂາລະຂັນ ສັງຂາລະຂັນຄືຕົ້ນກ້ວຍ ຕົ້ນກ້ວຍມີແກ່ນບໍ່? ບໍ່ມີ ຟັນຈັ່ງໃດກໍເບິດຊື່ໆ ບໍ່ມີຫຍັງ ແມ່ນບໍ່? ບໍ່ມີສາລະແກ່ນສານຫັ້ນນະ ບໍ່ມີແກ່ນ. ຮູບ ເວທະນາ ສັນຍາ ສັງຂານ ສັງຂາລະຂັນ ຄືຄວາມປຸງແຕ່ງຂອງຈິດ. ວິນຍານະຂັນຫັ້ນຄືກັນກັບນັກມາຍາກົນເພິ່ນນະ. ນັກມາຍາກົນຄືລີງຫັ້ນແຫຼະ ມັນເຕັ້ນຈ້ອງແຈ້ງຈ້ອງແຈ້ງ ແມ່ນບໍ່? ຈັບຫັ້ນຈັບນີ້ ບໍ່ມີຈົບສິ້ນຕາ. ມັນເປັນຈັ່ງຊັ້ນແຫຼະ ບໍ່ມີຈົບບໍ່ມີສິ້ນ ເປັນຄິດຈັກຫຼອກຈັກແຫຼກ. ນີ້ມາຮູ້ສິ່ງພວກນີ້ແລ້ວ ຈິດມັນຈັ່ງຊິລະ. ເພິ່ນໃຫ້ເອີ້ນເຫັນ ໃຫ້ເຫັນອະລິຍະສັດສີ່ ເຫັນຄວາມທຸກ ທຸກໃນຄວາມອຸປາທານ ເຫັນເຫດໃຫ້ເກີດທຸກ. ເຫດຂອງຄວາມທຸກຄືຫຍັງ? ຄືຄວາມກັນອຸປາທານຂັນ ຄວາມຍຶດຖື ເຫດຂອງທຸກເດ້ຫັ້ນນະ. ຄວາມຍຶດໝັ້ນຖືໝັ້ນໃນອັນຂັນຫ້ານີ້ແຫຼະ ເປັນຕົວທຸກ ເຂົ້າໃຈບໍ່? ບາດນີ້ເຫັນຄວາມດັບທຸກ ຄືຄວາມວາງຫັ້ນເດ້ ວາງເສີຍໃນສັງຂານ ຄືບໍ່ສົນນຳມັນຫັ້ນນະ ບໍ່ສົນ ບໍ່ເອົາແລ້ວວ່າຊັ້ນນະ ວາງ. ເບົາບໍ່? ເຮົາແບກແລ້ວເຮົາວາງນີ້ເບົາບໍ່? ຫັ້ນແຫຼະ ເວລາແບກໄມ້ ເຮົາລະໄປໂທດວ່າໄມ້ໜັກ ຈິງໆໄມ້ມັນບໍ່ໄດ້ໜັກໃດ ຜູ້ແບກນັ້ນໜັກ ແມ່ນແຕ່ວ່າ ເອົ້າ ເຮົາກໍຄືໂທດໄມ້ ສະວ່າໄມ້ໜັກ ແມ່ນແຕ່ວ່າ ເຮົາສະແດງເຮົາໂງ່ ແມ່ນແຕ່ວ່າ ເອົາ ກໍຮູ້ວ່າມັນໜັກ ກໍຈະຊິແບກຕິລະ ມັນກໍເຊົາແຫຼະ ແມ່ນແຕ່ວ່າ ແຕ່ມັນບໍ່ທັນເຖິງທີ່ສຸດ ເຮົາກໍເລີຍຍັງແບກໄປ ຍັງໂງ່ຕໍ່ໄປ ເຖິງທີ່ສຸດແລ້ວບໍ່ເອົາແລ້ວບາດນີ້ ແມ່ນແຕ່ບໍ່ແບກຖິ້ມ. ຄັນຖິ້ມແລ້ວເປັນຈັ່ງໃດ? ໜີໂລດ ທຸກມັນດັບໂລດ ແມ່ນບັກໜັກນະ ໜີໂລດ ແມ່ນແຕ່ວ່າ ເຮົາວາງເດ້ຊັ້ນນະ ແມ່ນແຕ່ວ່າ ນັ້ນ ໄດ້ຮູ້ຫົນທາງອອກຈາກທຸກ. ຫົນທາງອອກຈາກທຸກຄືຫຍັງ? ບໍ່ຢາກໜັກອີກກໍຢ່າໄປແບກມັນອີກ ແມ່ນແຕ່ວ່າ ເຫັນບໍ່? ມັນກໍບໍ່ທຸກເດ້. ອັນນີ້ຄືເຫັນອະລິຍະສັດ ເຫັນຊອບເນາະ ເຫັນຊອບດ້ວຍປັນຍາແລ້ວ. ໃນເມື່ອມັນເຫັນຊອບແລ້ວບາດນີ້ ຕໍ່ມາດຳລິຊອບ. ດຳລິນັ້ນຄືຄວາມຄິດ ເປັນປັນຍາອີກເດ້ບາດນີ້. ໃນເມື່ອມັນເຂົ້າໃຈຖືກແລ້ວ ເລື່ອງຫຍັງມັນຊິບໍ່ຄິດຖືກ ແມ່ນແຕ່ວ່າ ດຳລິຈັ່ງໃດລະ? ດຳລິຊິບໍ່ພະຍາບາດ ບໍ່ບຽດບຽນໃຜ ບໍ່ອາຄາດໃຜ ບໍ່ລິຂິດລິດສະຍາໃຜ ເຂົ້າໃຈບໍ່? ເນກຂຳມະສັງກັບປະ ດຳລິອອກຈາກກາມ. ກາມຄືຫຍັງລະ? ຄວາມໃຄ່ຢາກໃນອາລົມນີ້ແຫຼະ ເຂົ້າໃຈບໍ່? ນັ້ນລະກາມ. ຕາເຫັນຮູບ ຫູໄດ້ຍິນສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ນີ້ແຫຼະເປັນກິເລດກາມ ເຂົ້າໃຈບໍ່? ມັນທຸກຢູ່ໃນນີ້ໃດ໋ ບໍ່ໄດ້ຢູ່ໝ່ອງອື່ນໃດ໋ ແມ່ນບໍ່? ແນ່ ແຕ່ເຮົາໄປຊິໄປແກ້ຢູ່ໃສຊະ ຄັນບໍ່ແກ້ຢູ່ນີ້ ຕົ້ນເຫດມັນ ແມ່ນບໍ່? ຫັ້ນເດ້ ແນ່ ດຳລິອອກຈາກກາມ. ກາມຄືຄວາມໃຄ່ຢາກໃນອາລົມຕ່າງໆ ເປັນຕົວທຸກ. ອັນນີ້ເປັນຕົວປັນຍາ. ເອົາ ຕໍ່ມາອີກບາດ ສຳມາວາຈາ ສະແດງເຖິງການກະທຳອອກແລ້ວເດ້ບາດນີ້. ໃນເມື່ອມັນຄິດຊອບ ເຂົ້າໃຈຊອບແລ້ວ ມັນຊິປະພຶດເດ້ບາດນີ້. ປະພຶດອອກມາທາງວາຈາ ເພິ່ນເອີ້ນເປັນວະຈີກຳແລ້ວບາດນີ້. ສຳມາວາຈາ ໃນເມື່ອມັນເຂົ້າໃຈຄັກຖືກຕ້ອງແລ້ວ ເລື່ອງຫຍັງມັນຊິໄປເວົ້າຜິດທຳຜິດ? ໜຶ່ງ ບໍ່ເວົ້າຂີ້ຕົວະ, ສອງ ບໍ່ເວົ້າຄຳຫຍາບ, ສາມ ບໍ່ເວົ້າສໍ່ສຽດ, ສີ່ ບໍ່ເວົ້າເພ້ອເຈີ້. ເອົ້າ ມັນຮູ້ເລີຍເດ້ ແມ່ນບໍ່? ມັນກັ່ນກອງອອກມາໂດຍປັນຍາແລ້ວນະ ວ່າເຮັດແນວນັ້ນມັນບໍ່ດີຫັ້ນນະ ມັນຊິເປັນບາບເປັນກຳ ມັນບໍ່ທຳເດ້. ນີ້ຄືປັນຍາມັນຄວບຄຸມຢູ່ ເຂົ້າໃຈບໍ່? ນີ້ແຫຼະ ໃນເມື່ອປັນຍາມີ ມັນຄວບຄຸມຮອດການປະພຶດບາດນີ້ ປະພຶດອອກມາທາງວາຈາ ເພິ່ນເອີ້ນວະຈີກຳ ສຳມາວາຈາ ການເວົ້າຈາຊອບ. ນີ້ ເວົ້າຈັ່ງໃດກໍໄດ້ ບໍ່ໃຫ້ມັນມີໃນສີ່ຢ່າງນີ້ ມັນຊິເປັນວະຈີກຳສີ່. ຫຼັງຈາກຫັ້ນມັນຊິອອກມາສູ່ມະໂນກຳ ມະໂນກຳສາມ ສຳມາກຳມັນໂຕ ການກະທຳຊອບ. ອ້າວ ການກະທຳຂອງເຮົານີ້ອອກມາທາງກາຍ ມັນກໍຊິໄປຫາຢູ່ຫາກິນ ມັນຕ້ອງມີແລ້ວວ່າຂ້າສັດຕັດຊີວິດ ແມ່ນແຕ່ວ່າ ນັ້ນ ເຫັນບໍ່? ໃນເມື່ອມັນເຊື່ອຈັ່ງຊີ້ ມັນຊິບໍ່ທຳເດ້ ແມ່ນແຕ່ວ່າ ເຫັນບໍ່? ບໍ່ຂ້າສັດຕັດຊີວິດ ບໍ່ນອກໃຈລູກໃຈຜົວໃຈເມຍ ແມ່ນແຕ່ວ່າ ຫັ້ນ ບໍ່ລ່ວງກ້ຳກ້ຳເກີນ ມັນຊິເປັນຊີ້ ມັນກະຮັບຜິດຊອບເລື່ອງການກະທຳທາງກາຍ ບໍ່ລັກສົກຈົກຫໍ່ ບໍ່ຂ້າສັດຕັດຊີວິດ ບໍ່ນອກໃຈລູກໃຈຜົວໃຈເມຍ ເພາະປັນຍາມັນມີຄວບຄຸມເດ້. ຫຼັງຈາກຫັ້ນກະສຳມາອາຊີໂວ ອາຊີບລ້ຽງຊີບນີ້ ມັນກະຊິບໍ່ເຮັດແນວຜິດ ບໍ່ເຮັດຈັ່ງໃດລະ? ອາຊີບນີ້ກໍມີຫຼາຍຢ່າງເນາະ ໜຶ່ງ ບໍ່ຄ້າຂາຍສັດ ສອງ ບໍ່ຄ້າຂາຍຢາພິດ ສາມ ບໍ່ຄ້າຂາຍສັດຕາອາວຸດ ສີ່ ບໍ່ຄ້າຂາຍນ້ຳເມົາ ຫ້າ ບໍ່ຄ້າຂາຍຄົນ ຄ້າຂາຍຄົນກໍມີເດ້ ມັນເປັນຊັ້ນ ເຫັນບໍ່? ອັນນັ້ນມັນຜິດ ອັນນັ້ນເປັນມິດສາວານີຊາ ຖ້າເຮັດຜິດຈາກນີ້ ນີ້ ອັນນີ້ຄືໂຕສິນ ສິນກໍກັ່ນກອງອອກຈາກປັນຍາແຫຼະ ຖ້າປັນຍາດີ ມີສ່ຳໜຶ່ງ ສິນກໍສ່ຳໜຶ່ງ. ຕໍ່ມາອີກ ສຳມາວາຍາໂມ ອັນນີ້ເປັນສະມາທິແລ້ວບັດ ຄວາມພຽນຊອບ ພຽນແນວໃດລະ? ພຽນຢູ່ໃນສຳມາປະທານສີ່ ໜຶ່ງ ພຽນລະບາບທີ່ມັນເກີດຂຶ້ນໃນຈິດໃນໃຈເຮົາ ພຽນລະມັນຊະ. ສອງ ພຽນລະວັງ ລະແລ້ວລະວັງມັນຊິເກີດຂຶ້ນອີກ. ສາມ ພຽນສ້າງ ສ້າງຄຸນງາມຄວາມດີທີ່ມັນບໍ່ມີໃຫ້ມັນເກີດຂຶ້ນໃນຈິດໃນໃຈ. ສີ່ ພຽນຮັກສາ ພຽນຮັກສາທີ່ເຮົາເຄີຍທຳຄຸນງາມຄວາມດີ ມັນມີສ່ຳນີ້ ມັນບໍ່ພັດທະນາຂຶ້ນກໍຢ່າ ບໍ່ໃຫ້ມັນຫຼຸດລົງຫັ້ນນະ ພຽນຮັກສາຫັ້ນ ເພິ່ນເອີ້ນວ່າ ພຽນລະ ເພິ່ນເອີ້ນວ່າປະຫານປະທານ ພຽນຮັກສາ ເພິ່ນເອີ້ນວ່າສັງວອນປະທານ ພຽນລະວັງ ເພິ່ນເອີ້ນວ່າສັງວອນປະທານ ພຽນສ້າງ ເພິ່ນເອີ້ນວ່າພາວະນາປະທານ ພຽນຮັກສາ ອະນຸລັກຂະນະປະທານ ສີ່ຢ່າງນີ້ແຫຼະ ມີຄວາມພຽນ ຄວາມພຽນຊອບ ເພິ່ນເອີ້ນ. ຕໍ່ມາອີກ ສຳມາສະຕິ ຄວາມລະລຶກຊອບ ລະລຶກຈັ່ງໃດຈັ່ງຊິຊອບ? ລະລຶກຢູ່ໃນມະຫາສະຕິປະທານສີ່ພີ້ໃດ ລະລຶກຢູ່ໃນກາຍເນາະ ເພິ່ນເອີ້ນວ່າກາຍານຸປັດສະນາ ຮູ້ເມື່ອຄີງ ຮູ້ເມື່ອຄີງ ຄີງນີ້ຄືກາຍນີ້ ເຂົ້າໃຈບໍ່? ຮູ້ເມື່ອ ເຮົາລະບໍ່ຮູ້ເມື່ອຮອດຄີງ ຈັກເປັນອີ່ຫຍັງກໍໄດ້ ເຂົ້າໃຈບໍ່? ນີ້ຮູ້ເມື່ອຄີງ ສົມມຸດນັ່ງສະມາທິຢູ່ກໍຮູ້ເມື່ອນີ້ ໂອ້ ເພິ່ນນີ້ກຳລັງນັ່ງຢູ່ ໂອ້ ເພິ່ນນີ້ກຳລັງຕີງ ຊິງວກໃສ່ໄລ່ຂວາ ເພິ່ນຮູ້ນີ້ຮູ້ຢູ່ຫັ້ນນະ ເຂົ້າໃຈ? ນັ້ນແຫຼະຮູ້ເມື່ອຄີງ. ຕໍ່ມາອີກ ເວທະນານຸປັດສະນາ ຮູ້ເມື່ອຄວາມສຸກຄວາມທຸກຫັ້ນນະ ນັ່ງຢູ່ມັນເປັນຈັ່ງໃດ ເຫັນບໍ່? ຕໍ່ມາອີກ ຈິດຕານຸປັດສະນາ ຮູ້ເມື່ອໃຈ ໃຈນີ້ມັນຄິດອີ່ຫຍັງ ເຂົ້າໃຈບໍ່? ຮູ້ເມື່ອວ່າມັນຄິດ ຄັນຮູ້ເມື່ອວ່າຄິດແລ້ວມັນຢຸດໂລດຄວາມຄິດນະ. ເພາະຫຍັງ? ເພາະຜູ້ຄິດກັບຜູ້ຮູ້ວ່າຄິດນະ ຜູ້ດຽວກັນ ມັນບໍ່ໄດ້ມີສອງໂຕໃດ ໂຕດຽວຫັ້ນແຫຼະ ເຂົ້າໃຈບໍ່? ເຮົາລະວ່າມັນຫຼາຍໂຕຫັ້ນນະ ມັນອັນດຽວຫັ້ນແຫຼະ ເຂົ້າໃຈ? ເພາະສິ່ງນີ້ເກີດຂຶ້ນ ສິ່ງນີ້ກໍດັບໄປ ມັນຢູ່ນຳກັນບໍ່ໄດ້ ເຂົ້າໃຈ? ຈິດນະ ຈິດມັນອັນດຽວຫັ້ນແຫຼະ ແຕ່ເພິ່ນວ່າຈິດເທົ່ານັ້ນດວງ ເທົ່ານີ້ດວງ ເພິ່ນ ອັນນັ້ນເຈຕະສິກ ສິ່ງທີ່ເກີດຂຶ້ນຮ່ວມກັນ ອັນນັ້ນ ເຂົ້າໃຈບໍ່? ຈິດເພິ່ນວ່າມີດວງດຽວ ແລ້ວກໍທ່ອງທ່ຽວໄປໄກ ເອກາຈະລັງ ຄູຫະຊະຍັງ ມັນໄປໄກ ຈິດຫັ້ນນະ ໄປອັນດຽວ ຄືຮູ້ເມື່ອໃຈ ເວລາຄິດຫຍັງກໍຮູ້ເມື່ອ ຢ່າໄປຊ່ອຍມັນຄິດ ຮູ້ເມື່ອວ່າມັນຄິດນະ. ຕໍ່ມາອີກ ທຳມານຸປັດສະນາ ຮູ້ເມື່ອຮູ້ ມັນເກີດອາລົມອີ່ຫຍັງຂຶ້ນມາຂຶ້ນ ຂອງຈິດຂອງໃຈ ຮູ້ເມື່ອ ຮູ້ເມື່ອ ເປັນທຳອາລົມຊື່ໆ ຫັ້ນເດ້. ນີ້ແຫຼະມີສະຕິຈັ່ງຊີ້ແຫຼະ ໃນກາຍ ໃນເວທະນາ ຈິດ ທຳ. ອັນນີ້ເພິ່ນເອີ້ນສຳມາສະຕິ ຄວາມລະລຶກຊອບ ຮູ້ເມື່ອ. ສະຕິແປວ່າລະລຶກ ລະ ລະລຶກມາໃນກາຍກໍຮູ້ເມື່ອຄີງ ໃນເວທະນາຮູ້ເມື່ອຄວາມ ໃນຈິດຮູ້ເມື່ອໃຈ ຈິດໃຈຕົວເອງຫັ້ນແຫຼະ ອັນດຽວກັນ. ຈິງໆແລ້ວຈິດໃຈ ມະໂນອີ່ຫຍັງ ວິນຍານອີ່ຫຍັງນະ ອັນດຽວ. ແຕ່ລາງຄົນເພິ່ນວ່າຄົນລະຢ່າງກັນໃດ໋. ພະພຸດທະເຈົ້າເພິ່ນບໍ່ວ່າແນວນັ້ນໃດ໋. ຈິດຕັງອິຕິປິ ມະໂນອິຕິປິ ວິນຍານັງອິຕິປິ ຈິດໃຈ ມະໂນ ວິນຍານ ອັນດຽວກັນ ເພິ່ນວ່າຫັ້ນເດ້. ແຕ່ວ່າຊື່ມັນເອີ້ນໄປຫຼາຍໆ. ອັນນີ້ເພິ່ນເອີ້ນສຳມາສະຕິ. ຕໍ່ມາອີກ ສຳມາສະມາທິ. ສ່ວນຫຼາຍເຮົາມີແຕ່ສຳມາສະມາປິ ບໍ່ເຂົ້າໃຈຊ້ຳສະມາທິຈັກແນວໃດ. ນັ່ງກໍນັ່ງເມື່ອຍຊື່ໆ ນັ່ງຄິດ ນັ່ງປຸງຊື່ໆ ອັນນັ້ນມັນເປັນສະມາປິຕົວະ ບໍ່ແມ່ນສະມາທິ. ເຂົ້າໃຈບໍ່? ສະມາທິຄືຫຍັງ? ສະມາທິຄືຈິດຕັ້ງໃຈໝັ້ນໃນອາລົມອັນດຽວ. ນັ້ນແຫຼະສະມາທິ. ເຮັດແນວໃດຈິດຊິຕັ້ງໃຈໝັ້ນໃນອາລົມອັນດຽວ? ຄູບາອາຈານເພິ່ນເລີຍມີອຸບາຍໃນການສອນ. ບາງຄົນກໍວ່າພຸດໂທ ຫາຍໃຈເຂົ້າພຸດ ຫາຍໃຈອອກໂທ. ບາງຄົນກໍວ່າຍຸບໜໍພອງໜໍ ຫາຍໃຈເຂົ້າພອງ ຫາຍໃຈອອກຍຸບ. ອັນນັ້ນເປັນອຸບາຍຊື່ໆດອກ ຜູກຈິດ ຜູກຈິດໄວ້ຢູ່ໝ່ອງໃດໝ່ອງໜຶ່ງ ຄືກັນກັບເຮົາຈັບງົວຈັບຄວາຍມາຜູກ ມັນກໍຕ້ອງມີເຊືອກຜູກແມ່ນບໍ່? ມີເຊືອກຜູກແລ້ວກໍຕ້ອງມີຫຼັກອີກແມ່ນບໍ່? ອັນນີ້ຄືກັນ ປຽບເຮົານີ້ ເອົ້າ ສົມມຸດວ່າປຽບວ່າ ປຽບໃສ່ຄວາຍ ກໍຄືຊິໂພດເນາະ ປຽບໃສ່ງົວໃຄແນ່ເນາະ ປຽບໃສ່ລີງຊະ ມັນດີ້ນຢູ່ຕະຫຼອດ ຈິດນະ. ເຊືອກມັນນະຄືຫຍັງ? ຄືສະຕິ. ສະຕິນັ້ນແປວ່າລະລຶກ ລະລຶກ ຮູ້ເມື່ອ ເຂົ້າໃຈບໍ່? ເພິ່ນເອີ້ນວ່າສະຕິປັດຖານ ຄືບ່ອນຕັ້ງຂອງຄວາມຮູ້ເມື່ອ ສະຕິປັດຖານນະ ເຂົ້າໃຈບໍ່? ເອົາສະຕິຜູກມັດມັນໄວ້ ລີງໂຕນີ້ມັນດື້. ບາດນີ້ຫຼັກມັນເດ້ ລົມຫາຍໃຈ. ເອົາເບິ່ງບາດນີ້ ມຶງດີ້ນ ມຶງດີ້ນໄປໂລດ ແຕ່ວ່າເຊືອກກໍບໍ່ຂາດ ຫຼັກກໍບໍ່ຂົນ ສຸດທ້າຍກໍນອນຈ້ອງງອງ ແມ່ນແຕ່ວ່າ ນີ້ການຝຶກສະມາທິທຳອິດ ມັນຊິດີ້ນທີ່ສຸດໃນຈິດຫັ້ນ ມັນຄິດນັ່ງຢູ່ ເອົາ ປົກກະຕິມັນຄືບໍ່ຄິດປານນີ້ ພໍນັ່ງຫຼັບຕາລົງ ຈັກມັນຄິດມາແຕ່ໃສ ເປັນປຸ້ມເປັນໂງນ ແມ່ນແຕ່ວ່າ ໂອ້ຍ ນ້ຳລາຍຊິເຫີຍພຸ້ນແຫຼະ ບາດຈັກຈຸກທ້ອງຈຸກໄສ້ຂຶ້ນມາແລ້ວ ບາດນີ້ກິເລດມັນຊິມ້າງເພິ່ນແລ້ວຫັ້ນນະ ມັນປະທ້ວງ ເຂົ້າໃຈບໍ່? ຫັ້ນແຫຼະ ຄິດໄປ ໂອ້ຍ ບໍ່ເປັນສະມາທິເລີຍ ເປັນແຕ່ສະມາປິອັນນັ້ນນະ. ເພິ່ນຈຶ່ງວ່າ ດຶງລົມຫາຍໃຈນີ້ ເບິ່ງເອົາສະຕິນະ ຄວາມລະລຶກຢູ່ໃນລົມຫັ້ນ ເຂົ້າໃຈບໍ່? ຫາຍໃຈເຂົ້າ ຈືດເຂົ້າຍາວໆ ຮູ້ເມື່ອ ຮູ້ເມື່ອ ຫາຍໃຈອອກ ຮູ້ເມື່ອວ່າມັນອອກ ຮູ້ເມື່ອວ່າມັນເຂົ້າ. ອັນນີ້ເວົ້າແບບເຂົ້າໃຈງ່າຍໆເດ້ ຖ້າເວົ້າແບບພະພຸດທະເຈົ້າພັດບໍ່ແນວນີ້ເດ້ ເພິ່ນເວົ້າພາສາເພິ່ນເນາະ. ຫັ້ນວ່າ ທີຄັງວາອັດສະສັນໂຕ ທີຄັງອັດສະປັດສະສາມິຕິ ປະຊານາຕິ. ຊັ້ນນະ ເອົາເຂົ້າໃຈຍາກອີກຊັ້ນແຫຼະບາດນີ້. ພິກສຸນັ້ນ ເມື່ອຫາຍໃຈເຂົ້າຍາວ ເມື່ອຫາຍໃຈອອກຍາວ ຮູ້ສຶກຕົວທົ່ວພ້ອມວ່າເຮົາຫາຍໃຈອອກຍາວເຂົ້າຍາວດັ່ງນີ້ ເພິ່ນວ່າ ເຫັນບໍ່? ນັ້ນແຫຼະຄືຮູ້ເມື່ອ ຮູ້ເມື່ອໃນລົມຫັ້ນຢູ່ຫັ້ນແຫຼະ. ຫຼັງຈາກນັ້ນເພິ່ນກໍວ່າຫາຍໃຈສັ້ນບາດ ລັດສັງວາອັດສະສັນໂຕ ລັດສັງອັດສະປັດສະສາມິຕິ ປະຊານາຕິ. ພິກສຸນັ້ນ ເມື່ອຫາຍໃຈອອກສັ້ນ ກໍຮູ້ສຶກຕົວທົ່ວເຖິງວ່າເຮົາຫາຍໃຈອອກສັ້ນເຂົ້າສັ້ນດັ່ງນີ້. ຄືຜູກຈິດຫັ້ນນະ ໄວ້ກັບລົມຫາຍໃຈ. ໂອ້ ອັນຜູກຈິດຫັ້ນໄວ້ກັບລົມຫາຍໃຈ ເອົາສະຕິຫັ້ນປະຄອງ ປະຄອງຈິດຂອງເຮົາຫັ້ນນະ ຢູ່ກັບລົມນີ້ແຫຼະ. ມັນກໍຄິດຂອງມັນແຫຼະເນາະ. ມັນກໍຊິຢູ່ບໍ່ຜູກ ມັນກໍດີ້ນເນາະ ສັດເນາະ. ຄິດກໍຢ່າຫົວແມ່ມັນແຫຼະ ບໍ່ໄດ້ເສຍເງິນຄ່າຄິດຕົວະບໍ ແມ່ນບໍ່? ກໍເບິ່ງຊັ້ນ ໃຫ້ມັນຕັ້ງໃຈໝັ້ນຫຼອມຢູ່ໃນລົມຫັ້ນ ເຂົ້າໃຈບໍ່? ຫຼັງຈາກເຮັດໄປເຮັດມາຫຼາຍເທື່ອຫຼາຍທີ ສະຕິມັນກໍເລີ່ມແຂງດີຂຶ້ນບາດ ມັນກໍຈັບລົມໄດ້ບາດນີ້. ເອົາລະ ແນວຄິດມັນກໍລະງັບລົງໄດ້ບາດ ແນວຄິດນະ. ຫູກໍຊິເລີ່ມອື້ ມັນກໍຊິດຶງຢູ່ກັບລົມຫັ້ນແຫຼະບາດ ມັນກໍຊິເຫັນຊັດຂຶ້ນ ຊັດຂຶ້ນ ລົມດຶງແໜ້ນເຂົ້າ ແໜ້ນເຂົ້າ ແໜ້ນເຂົ້າ. ຫຼັງຈາກຫັ້ນມັນກໍເກີດປີຕິ ເກີດປີຕິແລ້ວກໍເກີດຄວາມຜ່ອນຄາຍ ຄວາມປີຕິປະໂມດຂຶ້ນ ເອີບອີ່ມ ເກີດສຸກ. ຫຼັງຈາກຫັ້ນຈິດແລ່ນເຂົ້າໄປເປັນພາວະເອກ ເພິ່ນເອີ້ນວ່າເອກັກຄະຕາອາລົມ. ອັນນັ້ນຄືເປັນສະມາທິ. ເຄີຍເປັນບໍ່ບາດ? ຫຼືວ່າເວົ້າພາສາວິຊາການເພິ່ນເອີ້ນວ່າຊານ. ແຕ່ເຮົາບໍ່ເຂົ້າໃຈກໍຢ່າແຫຼະ. ຊານທີໜຶ່ງເປັນສະມາທິແລ້ວ ລະດັບອັບປະນາສະມາທິ. ສະມາທິມັນມີຫຼາຍຂັ້ນ ຂັ້ນນ້ອຍໆເພິ່ນເອີ້ນຂະນິກະສະມາທິ ເປັນທຸກຄົນຂະນິກະ. ຊົ່ວຂະນະ ຈິດຕັ້ງໃຈໝັ້ນໃນອາລົມຊົ່ວຂະນະ ຊົ່ວຂະນະ. ແລ້ວກໍຫຼຸດໄປ ຄິດແນວໃໝ່. ລາງຄົນກະນັ່ງໄປເບິ່ງລົມຫາຍໃຈໄປເພີນໆ ຊິລະງັບ ແນວຄິດເລີ່ມລະງັບລົງຫັ້ນ ຈັກໜ້ອຍພັດຫຼຸດພຸ່ງຂຶ້ນມາອີກ. ອັນນັ້ນເພິ່ນເອີ້ນອຸປະຈາລະສະມາທິ ເລີ່ມມ່ວນໆ. ແຕ່ຖ້າຜູ້ໃດເປັນຄືພະອາຈານວ່າ ອັນນັ້ນເປັນເຖິງອັບປະນາເຂົ້າໄປສູ່ຊານແລ້ວ. ຊານທີໜຶ່ງ ເພິ່ນວ່າປະກອບດ້ວຍອົງຫ້າປະການ ມີວິຕົກ ວິຈານ ປີຕິ ສຸກ ເອກະຄະຕາ ອາລົມ. ຄັນຜູ້ໃດເປັນຈັ່ງຊີ້ ໃຫ້ຈຳໄວ້ໂລດວ່າມັນເປັນສະມາທິແລ້ວ ບໍ່ບອກກໍໄດ້. ພະພຸດທະເຈົ້າມາຢູ່ຕໍ່ໜ້າກໍບໍ່ຖາມເລື່ອງສະມາທິ ເພາະເຂົ້າໃຈແລ້ວ. ເຂົ້າໃຈບໍ່? ວິຕົກຄືຫຍັງ? ວິຈານຄືຫຍັງ? ປີຕິຄືຫຍັງ? ສຸກຄືຫຍັງ? ເອກະຄະຕາຄືຫຍັງ? ຖ້າຊິປຽບທຽບໃຫ້ເຂົ້າໃຈງ່າຍໆ ໃຫ້ເຫັນໄດ້ງ່າຍໆນະ ວິຕົກກໍຄືຄວາມຄິດຫັ້ນແຫຼະ. ວິຕະກະຄືຄວາມຄິດ ຈິດນະມັນຄິດ ເຈົ້າຊິເບິ່ງລົມໄປກະຊ່າງ ມັນກໍຄິດຢູ່ຫັ້ນຂອງມັນແຫຼ້ວ. ມັນເປັນທຳມະຊາດຂອງມັນ ການສັ່ງສົມຂອງມັນ. ຈິດຕະແປວ່າສິ່ງທີ່ສັ່ງສົມ. ປຽບເໝືອນເຮົາໄປຫາໝູ່ຢູ່ໃນງານບຸນ. ເອົ້າ ສົມມຸດວ່າພໍ່ອອກນີ້ເພິ່ນໄປຫາໝູ່ເພິ່ນໃນງານບຸນ ໃນຄົນຫຼາຍໆຫັ້ນແຫຼະ. ຫາແລ້ວລາວກໍໄດ້ ຫາຈັ່ງໃດກໍ ມັນກໍບໍ່ໄດ້ອຶດຄົນຫັ້ນນະ ມັນກໍບໍ່ແມ່ນຜູ້ນັ້ນຫັ້ນນະ ເຂົ້າໃຈບໍ່? ນີ້ແຫຼະເພິ່ນເອີ້ນວິຕົກ. ເຮົາກໍເບິ່ງລົມຫາຍໃຈໄປ ເບິ່ງແນວຄິດມັນກໍພຸ່ງຂຶ້ນຢູ່ຈັ່ງຊີ້ແຫຼະ ເຂົ້າໃຈບໍ່? ແຕ່ກໍບໍ່ໄດ້ຊ່ອຍອັນຫາໝູ່ເພິ່ນນະ ຫັ້ນນະ ເຂົ້າໃຈບໍ່? ເພາະວ່າເຮົາຍັງຈັບລົມບໍ່ໄດ້ ເຂົ້າໃຈບໍ່? ມັນເລີຍມີວິຕົກ ເຂົ້າໃຈບໍ່? ເບິ່ງລົມໄປແນວຫຼຸດແນວ ຄົນຫຼຽວເບິ່ງໜ້າຜູ້ນັ້ນຜູ້ນີ້ກໍບໍ່ແມ່ນ ກໍບໍ່ໄດ້ເຊົາຫາຫັ້ນນະ. ຫາໄປຫາມາ ພັດເຫັນພຸ້ນເດ້ ເພິ່ນໝູ່ເຮົາຢູ່ຫັ້ນເດ້ ບາດນີ້ ບາດນີ້ການຫານະຈົບເດ້ ແມ່ນແຕ່ວ່າ ນັ້ນແຫຼະຄືວິຕົກດັບໄປເລີຍ. ເປັນວິຈານແລ້ວບາດນີ້. ໂອ້ ຄວາມຄິດດັບເລີຍບາດນີ້. ມັນຊິເພັ່ງໄປຫາໝູ່ມັນຜູ້ດຽວ ໝາຍເຖິງວ່າຈັບລົມໄດ້ແລ້ວບາດນີ້. ລົມມັນກໍດຶງຈືດຈາດຈືດຈາດ ບາງເທື່ອຊິໄວເຂົ້າໄວເຂົ້າ ລາງເທື່ອເຫັນພຸ້ນໄດ໋ລົມຫັ້ນ ເທື່ອເຫັນເປັນເສັ້ນເປັນສາຍພຸ້ນ. ອັນນັ້ນເປັນວິຈານ ເພິ່ນວ່າວິຕົກດັບໄປ ລະງັບໄປ ເປັນວິຈານ. ນາ ບໍ່ກະພິບຕາເລີຍບາດ ກະພິບບໍ່ໄດ້ແລ້ວ ມັນຊິບໍ່ເຫັນມັນເດ້ ແມ່ນແຕ່ວ່າ ມັນເຫັນມັນແລ້ວນະ ຈ້ອງນຳໄປ ນຳໄປ. ຫຼັງຈາກໄປຮອດປຶບ ບາດນີ້ ໂອ້ຍ ດີໃຈເດ້ບາດນີ້ ມາເຫັນມຶງ ກູຫາຈົນເມື່ອຍ ນີ້ ເປັນປີຕິບາດນີ້ ວິຈານດັບໄປເລີຍ ເກີດປີຕິສະບາຍໃຈແລ້ວບາດນີ້ ຊຸ່ມຊື່ນຂຶ້ນໃນຈິດແລ້ວບາດນີ້ ໄປນຳກັນ ສຸກບາດນີ້. ຫຼັງຈາກນັ້ນແລ່ນເປັນອັນດຽວກັນເລີຍ ເອກະຄະຕາອາລົມ ນັ້ນແຫຼະຊານທີໜຶ່ງ. ມາຮອດຫັ້ນບໍ່ເປັນຫຍັງບາດນີ້ ເປັນພາວະອັນເອກ ເອກະທິພະວະຄະໂຕ. ຖ້າຍາຄູເປັນຈັ່ງຊີ້ນະ ໂອ້ຍ ບໍ່ຂີ້ຄ້ານດອກປະຕິບັດນະ ຜູ້ດຽວກໍເຮັດ ບໍ່ຢາກສິກອີກດ້ວຍ. ເຖິງວ່າມັນຄາຍອອກຢາກສິກ ແຕ່ກໍບໍ່ສິກ ມັນຍັງມີເຄື່ອງຕໍ່ລອງຫຼາຍບາດນີ້ນະ. ມັນຊິປະມວນມາເລີຍໃນໂລກນີ້ນະ ແຕ່ເຮົາເກີດມາຈົນອາຍຸພຽງນີ້ ເຮົາບໍ່ເຄີຍພົບສຸກສ່ຳນີ້ ບໍ່ເລີຍ. ສຸກອັນອື່ນນະ ສຸກອາໄສເຫຍື່ອ ໄດ້ເງິນໄດ້ຄຳກໍສຸກ ຈິງໆກໍຄືຄວາມທຸກຫັ້ນແຫຼະ ອັນເຮົາວ່າສຸກຫັ້ນນະ ເຂົ້າໃຈບໍ່? ກໍຄືຄວາມທຸກ ມັນເປັນເວທະນາຊື່ໆ ຈິດໄປສະເຫວີຍຊື່ໆຫັ້ນນະ ເຫຍື່ອໂຕນັ້ນ ບັດເງິນໂຕນັ້ນເສຍໄປແຮ່ງທຸກກວ່າຫັ້ນອີກ. ມີແມ່ອອກອັນໜຶ່ງເດ້ ເພິ່ນຂາຍຜັກໃນຕະຫຼາດ ທຸກຍາກເນາະ. ວັນດີຄືນດີພັດໄປຊື້ລອດຕະລີ ເຂົາປະກາດລອດຕະລີອອກຖືກຊັອກເລີຍ ແມ່ອອກອັນນັ້ນ ອັນເພິ່ນດີໃຈຫັ້ນນະ ໂອ້ ດີໃຈກະຊັອກ ຊັອກສະຫຼົບລົງເລີຍ ລອດຕະລີກະຄາມືຈະລໍຢູ່. ອີນາຍອັນໜຶ່ງມາພັດເຫັນ ພັດແຕ່ງໂຕເປັນຜູ້ດີບາດນີ້ ມາເຫັນ ໂອ້ຍ ເອົາຢາມາໃຫ້ລາວດົມ ຈົກມາ ລາວກໍດົມ ເອົາຢາໃສ່ ໂອ້ມຢູ່ ມາພັດເຫັນລອດຕະລີໃນມືລາວ ພັດເບິ່ງ ເຫັນວ່າເປັນອັນລາງວັນທີໜຶ່ງ ປານາຍອັນນີ້ເລີຍ ໄປເລີຍບາດນີ້. ນາຍນີ້ຟື້ນຂຶ້ນມາບາດນີ້ ຕາຍເລີຍບາດ ບໍ່ແມ່ນແຕ່ຊັອກບາດ ເຫັນບໍ່? ມັນເປັນຈັ່ງໃດລະບາດ? ຮະ? ອັນນັ້ນມັນເປັນເວທະນາ ນັ້ນແຫຼະ ເປັນເອກະຄະຕາອາລົມ ມັນສຸກ. ເຮົາປຽບທຽບມາເລີຍບາດ ໂອ້ຍເນາະ ເຮົາວ່າສຸກນຳອັນນັ້ນກໍບໍ່ແມ່ນ ມັນບໍ່ໄດ້ສຸກແບບຊີ້ ແບບຢູ່ໃນສະມາທິຫັ້ນນະ. ໂຕນີ້ມັນສຸກແບບບໍ່ອາໄສເຫຍື່ອ ບໍ່ແອບອີງອາມິດ ເພິ່ນວ່າ ສຸກ ສຸກເຢັນ ຈິດມັນຢູ່ໃນພາວະນີ້ຫັ້ນນະ. ຖ້າຫາກວ່າມາຮອດຈຸດນີ້ແລ້ວ ເອົາລະບາດນີ້ ສິກຍາກແຫຼະ ພະນີ້ກະຢູ່ຈັ່ງຊີ້ ມັນມີເຄື່ອງຕໍ່ລອງ ແລະ ມີວິຫາລະທຳ. ຖ້າເຂົາຍິ່ງປະຕິບັດໄປ ເຂົາກໍຍິ່ງພັດທະນາໄປບາດນີ້. ແຕ່ວ່າເຂົາມີສະຕິ ຖ້າມັນເປັນແລ້ວ ເຂົາຊິຈື່ວິທີຫັ້ນນະ. ຫຼັງຈາກມັນຖອນອອກມາບາດ ມັນກໍຊິຕັ້ງຢູ່ໄດ້ໄລຍະໜຶ່ງໄດ໋. ລາງເທື່ອກໍເປັນຊົ່ວໂມງ 2 ຊົ່ວໂມງ ລາງເທື່ອກໍ 30 ນາທີ ແລ້ວແຕ່ກຳລັງຂອງຈິດ. ພໍອອກມາແລ້ວ ເຂົາຊິອີ່ມເອີບ ເຂົາຊິສຸກ ມີຄວາມສຸກໃນຈິດໃນໃຈຂອງເຂົາຫັ້ນນະ ຢາກເວົ້າອອກມາແຕ່ສິ່ງທີ່ດີໆ ຢາກໃຫ້ບ້ານໃຫ້ເມືອງດີ ຄິດຮອດພໍ່ ຄິດຮອດແມ່ ຮັກບ້ານ ຮັກເມືອງ ຮັກສາສະໜາ ຮັກພໍ່ແມ່ຄູບາອາຈານ ມີຄວາມສຸກປະເພດນີ້ນະ ບໍ່ຄືສຸກແບບໃນມຸ້ງໃນໝອນ ໃນລືມພໍ່ລືມແມ່ເລີຍນະ ເຂົ້າໃຈບໍ່? ສຸກໂຕນີ້ຊິຮັກພໍ່ຮັກແມ່ ຮັກບ້ານຮັກເມືອງ ຢາກໃຫ້ຄົນອື່ນດີ ຄິດອອກມາກໍຄິດແຕ່ເລື່ອງດີໆຫັ້ນແຫຼະ. ນີ້ແຫຼະເພິ່ນຈຶ່ງວ່າ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາບັງເຖີດ. ເຮົາສູດຢູ່ໃນໄຫວ້ພະສູດມົນ ແຕ່ເຮົາບໍ່ຮູ້ຄວາມໝາຍເລີຍ ມາເບິ່ງອີ່ສັງລະບາດນີ້ ມັນອັດສະຈັນ ຄວາມອັດສະຈັນ ຂະໜາດຊ່ຳນີ້ໃດ໋ ສະມາທິຊ່ຳນີ້ນະ ຫຼັງຈາກຫັ້ນເຂົາຊິພັດທະນາຕໍ່ ພັດທະນາຕໍ່ ຫັດເຂົ້າອີກ ເຮັດແບບເກົ່າຫັ້ນແຫຼະ ເຮັດ ທຳອິດມັນກໍຍາກຢູ່ ເພາະມັນມີຕັນຫາ ມີຄວາມຢາກ ມັນຊິບໍ່ເປັນ. ເຂົາກໍເຮັດ ເຮັດໄປເຮັດມາ ບາດມັນເປັນ ບາດນີ້ ເພາະຄວາມຢາກມັນຖອນອອກເດ້ ມັນເປັນ ຈິດມັນພໍດີ ກຶບເຂົ້າໄປອີກແບບເກົ່າ. ອ້າວ ບາດນີ້ເກັ່ງແລ້ວ ສະຫຼາດແລ້ວ ບາດນີ້ມັນຊິຖອນອອກມາ ຮູ້ຈັກວິທີອີກ ຖອນອອກມາ ຖອນອອກມາແລ້ວເຂົ້າໄປໃໝ່ ຖອນອອກມາແລ້ວເຂົ້າໄປໃໝ່ ຫຼິ້ນຢູ່ກັນຫັ້ນ ຫຼິ້ນຢູ່ກັບມັນ ແລ້ວເພິ່ນຈຶ່ງວ່າ ໄອ້ ຊານະກິລານະ ກິລາແປວ່າການຫຼິ້ນ ຊານແປວ່າການເພັ່ງ ເພັ່ງໃນການຫຼິ້ນ ຫັ້ນ ເອົາໄປມາແລ້ວຊຳນານແລ້ວບາດ ໂອ້ ບາດນີ້ຊຳນານແລ້ວ ບາດນີ້ລະວິຕົກວິຈານເລີຍ ມັນຫຍາບ ອັນຊຸມນີ້ ກິເລດອັນທີ່ມັນພຸ່ງນີ້ລະງັບເລີຍ ນ້ອມຈິດເຂົ້າໄປສູ່ປີຕິເລີຍ ແລ້ວກະສຸກເອກະຄະຕາ ອັນນັ້ນກະເປັນຊັ້ນທີສອງ ມີສະຕິອອກໄດ້ ເຂົ້າໄດ້ອີກ ຄ່ອງແຄ້ວເລີຍ ອັນນັ້ນເປັນຊັ້ນທີສອງ ແຮງສຸກກວ່າເກົ່າບາດນີ້ ມາຮອດນີ້ນະ ແຮງສຸກ ນິ່ງດື່ມດ່ຳຢູ່ນັ້ນ ຈິດນະ ແຮງກະຜ່ອງໃສກວ່າເກົ່າອີກບາດ ຫຼັງຈາກຫັ້ນຫຼິ້ນໄປອີກບາດນີ້ ເຂົ້າໆອອກໆຢູ່ຫັ້ນ ລະປີຕິເລີຍ ບໍ່ຕ້ອງສົນ ບໍ່ຕ້ອງເລີຍປີຕິ ນ້ອມຈິດເຂົ້າໄປສຸກແຫຼະ ເຕັມເລີຍໃນຈິດຫັ້ນນະ ເຂົ້າໄປສູ່ເອກະຄະຕາ ເປັນຊັ້ນທີສາມ ແຮງເລິກບາດ ແຮງນິ່ງເລີຍ ບໍ່ຕ້ອງຫ່ວງເລີຍ ບໍ່ໄດ້ຍິນສຽງອີ່ຫຍັງໃນໂລກໂລກາ ມັນຊິລະງັບ ນັ້ນ ຫຼັງຈາກເກັ່ງກວ່າຫັ້ນອີກບາດ ມີສະຕິເຂົ້າໄດ້ອອກໄດ້ ຝຶກຈົນຊ່ຳຊອງ ເຂົາຊິລະສຸກເລີຍ ນ້ອມຈິດເຂົ້າໄປສູ່ອຸເບກຂາເອກະຄະຕາ ເອກະທິພະວະຄະໂຕ ແລ້ວແລຢູ່ສະບາຍ ບໍ່ສຸກບໍ່ທຸກ ອຸເບກຂາແລ້ວແລຢູ່ ອັນນັ້ນເປັນຊານທີສີ່ ຈະຕຸດຖະຊານ ມີສະຕິເຂົ້າໄດ້ ມີສະຕິອອກໄດ້ ອັນນີ້ເພິ່ນເອີ້ນວ່າເປັນສຳມາສະມາທິ. ເບິ່ງດູບາດ ມັນຄືໄກຄວາມຄິດເຮົາແທ້ບາດນີ້ ທັງເບິດຫັ້ນມີແປດສຳມາ ໜຶ່ງ ສຳມາທິດຖິ ຄວາມເຫັນຊອບ ສອງ ສຳມາສັງກັບປະ ດຳລິຊອບ ສາມ ສຳມາສະຕິ ໂອ ສາມ ສຳມາວາຈາ ສີ່ ສຳມາກຳມັນໂຕ ຫ້າ ສຳມາອາຊີໂວ ຫົກ ສຳມາວາຍາໂມ ເຈັດ ສຳມາສະຕິ ແປດ ສຳມາສະມາທິ. ອັນນີ້ແຫຼະຄືຄວາມເຫັນທີ່ຖືກຕ້ອງ ຄວາມເຫັນທີ່ຖືກຕ້ອງ ເປັນຫົນທາງເພື່ອຊິອອກຈາກທຸກ. ພະພຸດທະເຈົ້າເພິ່ນວ່າ ສຳມາທິດຖິ ສະມາທານັງ ສັບພັງທຸກຂັງອຸປັດຈະຄຸງ ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ແລະພວກເຮົາມີຢູ່ບໍ່ບາດ? ໄກຄວາມຄິດເຮົາບໍ່ບາດ? ແມ່ໃຫຍ່ ແມ່ຍ່າ ຈື່ໄດ້ຈັກໂຕຢູ່ບໍ່ ທີ່ເວົ້າມາຈົນເມື່ອຍ? ຈື່ໄດ້ຈັກສຳມາຢູ່ບໍ່? ຈົບໄວ້ພຽງເທົ່ານີ້. ທ້າຍທີ່ສຸດນີ້ກໍຂໍອຳນວຍອວຍພອນໃຫ້ພວກເຮົາທ່ານທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ, ຈະເລີນໃນສິນໃນທຳ, ມີສຸຂະພາບພະລານາໄມເຂັ້ມແຂງ ທຸກຮູບທຸກນາມ, ແລະກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນ ໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະໄຍຍະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ.